ທະຫານສະໝານກຳລັງກັນເຂົ້າ, ນັກຮົບສາມເຫຼົ່າບຸກເຂົ້າຈູ່ໂຈມສັດຕູ, ປາບພວກແກ້ວແດງແຊກແຊງຮຸກຮານລົບຫຼູ່, ຕ້ານຢັນຕໍ່ສູ້ ກອບກູ້ອະທິປະໄຕ. ເລືອດທະຫານສາບານຕ້ອງປ້ອງກັນຊາດ, ຢືນສູ້ອົງອາດ ວິລາດກ້າຫານຊານໄຊ, ຮັກພື້ນແຜ່ນດິນ ທານິນລ້ານຊ້າງສືບໄປ, ເພື່ອລາວຄົງໄວ້ ພົ້ນໄພມີສິດເສລີ. ກອງທັບແຫ່ງຊາດ ພະລາຊະອານາຈັກ ສາມເຫຼົ່າປົກປັກ ພິທັກດ້ວຍກຽດສັກສີ, ຈັບມືໜຽວແໜ້ນ ຫວງແຫນແຜ່ນປະທັບພີ, ໃຜມາຮາວີ ຂໍພລີຊີບຢ່າງຊາດຊາຍ. ເລືອດ ສະບາຍດີທ່ານຜູ້ຊົມທີ່ເຄົາລົບ, ກັບມາພົບກັນໃນແລງວັນສຸກ ວັນທີ 30 ພຶດສະພາ 2025 ໃນເວລາ 5 ໂມງແລງຂອງສະຫະລັດອາເມລິກາ ທີ່ລັດຄາລິຟໍເນຍ. ຂ້າພະເຈົ້າ ດຣ ຟາລີ ເປັນພິທີກອນໃນຄ່ຳຄືນມື້ນີ້. ເຫດຜົນໃນການ ປະເດັນໃນການເມືອງໃນມື້ນີ້ກະກ່ຽວກັບການຄືບໜ້າ ການກ້າວໜ້າ ຫຼືວ່າຄືບໜ້າທາງບ້ານການເມືອງ ທາງການບ້ານການເມືອງຂອງ Free Lao Government. ມື້ນີ້ເຮົາຈະມາເສີມເຕີມຂຶ້ນມາໜ້ອຍໜຶ່ງເນາະ ກໍເພື່ອເຜີຍແຜ່ນະໂຍບາຍຂອງ Free Lao Government ເພີ່ມເຕີມ. ເປັນເວລາຍາວນານສົມຄວນທີ່ຂ້າພະເຈົ້າເອງບໍ່ໄດ້ເວົ້າເຖິງຄວາມເຄື່ອນໄຫວ ເຖິງການເຄື່ອນໄຫວຂອງ Free Lao Government ເຮົາບໍ່ໄດ້ເວົ້າເນາະ, ເຮົາມີແຕ່ເວົ້າປະເດັນການເມືອງເປັນຫຼັກ ກ່ຽວກັບລັດຖະບານ ສປປ ລາວ ທີ່ເຂົາເຮັດ ເຂົາທຳທຸກວັນທຸກປີກັບປະເທດຊາດບ້ານເມືອງ. ເຂົາເຮັດໄປຈັ່ງໃດ? ເຂົາພັດທະນາໄປຮອດໃສ? ເຂົາລ້າຫຼັງໄປຮອດໃສ? ເຂົາກົດຂີ່ຂົ່ມເຫງປະຊາຊົນຄົນລາວເຖິງຂັ້ນໃດ? ລັດຖະບານລາວສໍ້ໂກງແນວໃດ? ເຮົາກໍໄດ້ອະທິບາຍໄປເບິດໃນຜ່ານໆມາ. ແຕ່ມື້ນີ້ຂ້າພະເຈົ້າຈະມາອະທິບາຍ ຫຼືວ່າເຜີຍແຜ່ນະໂຍບາຍຂອງ Free Lao Government ອີກເທື່ອໜຶ່ງ. ຢູ່ໃນ Free Lao Government ນີ້ມີຢູ່ສອງລະບົບ. ລະບົບໜຶ່ງກໍຄື ເລີ່ມຕົ້ນກໍແມ່ນສາມເຫຼົ່າທັບທະຫານກ້າ ເຊິ່ງຢູ່ພາຍໃຕ້ການນຳພາຂອງລັດຖະບານລາຊະອານາຈັກລາວ. ລັດຖະບານລາຊະອານາຈັກລາວມັນກໍມີຫຼາຍກຸ່ມ ຫຼາຍກ້ອນໃນເມື່ອກ່ອນເນາະ, ຫຼາຍພັກການເມືອງກະຢາກຈະໃຫ້ສາມເຫຼົ່າທັບທະຫານກ້ານີ້ເຂົ້າໄປເປັນເຄືອຂ່າຍ ຢູ່ພາຍໃຕ້ການປົກຄອງຂອງແຕ່ລະອົງການ. ແຕ່ລະອົງການກະແມ່ນຍຶດໝັ້ນຢູ່ໃນລັດຖະທຳມະນູນຂອງລັດຖະບານລາຊະອານາຈັກລາວເນາະ, ແຕ່ສາມເຫຼົ່າທະຫານກ້າກໍຍັງບໍ່ສາມາດເຂົ້າເປັນສະມາຊິກຂອງພັກການເມືອງໃດພັກການເມືອງໜຶ່ງ ເພາະວ່າແຕ່ລະພັກການເມືອງເຮົາກໍເຫັນມາແລ້ວວ່າເພິ່ນຕັ້ງກັນມານີ້ 30 ກວ່າປີ 40 ປີເຂົ້າ ການເມືອງມັນກໍຍັງພໍປານເກົ່າເນາະ, ມັນບໍ່ມີຄວາມຄືບໜ້າ ບໍ່ມີຄວາມກ້າວໜ້າ ທີ່ຈະເຮັດໃຫ້ເຮົານີ້ມີຄວາມໄວ້ເນື້ອເຊື່ອໃຈວ່າການເມືອງຝ່າຍຂວານີ້ ມັນຈະຄືບໜ້າ ຫຼືວ່າກ້າວໜ້າໄປໄກຂະໜາດໃດ. ເຮົາກໍຍັງບໍ່ສາມາດຊິອັນນັ້ນເດົາໄດ້ ຫຼືວ່າຮູ້ຈັກໄດ້ວ່າຊັ້ນຊະ. ດັ່ງນັ້ນແລ້ວ ສາມເຫຼົ່າທະຫານກ້ານີ້ຈຶ່ງຢູ່ໃນກຸ່ມຂອງສາມເຫຼົ່າທະຫານກ້າ ເຊິ່ງເປັນກອງທັບຂອງລັດ ຂອງກອງທັບພະລາຊະອານາຈັກລາວ ແລ້ວກໍຢູ່ກັບທຸກຝ່າຍ ຂຶ້ນກັບທຸກຝ່າຍໃນເມື່ອກ່ອນ. ຝ່າຍໃດຕ້ອງການສາມເຫຼົ່າທະຫານກ້າ ເຮົາກໍເປັນພາຄີໄດ້, ແຕ່ເຮົາຈະເປັນອິດສະຫຼະຂອງເຮົາ, ເຮົາບໍ່ໄປຂຶ້ນກັບພັກໃດພັກໜຶ່ງໂດຍຕົງ, ເພາະເຮົາບໍ່ແນ່ໃຈໃນການນຳພາຂອງແຕ່ລະພັກ. ເຮົາຈຶ່ງໄດ້ຄຶງຕົວຢູ່ແຕ່ໃນສາມເຫຼົ່າທັບທະຫານກ້າມາເປັນເວລາ 8-9 ປີ. ຫຼັງຈາກນັ້ນແລ້ວ ເຮົາຈຶ່ງໄດ້ມາຕັ້ງລັດຖະບານ, ມາຕັ້ງລັດຖະບານພັດຖິ່ນ ທີ່ມີຊື່ວ່າ Free Lao Government ກໍເປັນລັດຖະບານພັດຖິ່ນ ລາຊະອານາຈັກລາວ, ແຕ່ວ່າຊື່ສຽງລຽງນາມນັ້ນເປັນຊື່ວ່າ Free Lao Government. ເຊິ່ງໃນລັດຖະບານຂອງ Free Lao Government ນີ້ ເຮົາມີເຖິງໂຄງຮ່າງໂຄງສ້າງຂອງລັດຖະບານ ໃນການປົກຄອງປະເທດທີ່ຖືກຕ້ອງລະບົບສາກົນ, ໄປຕາມລະບົບສາກົນ, ມີສິດເສລີພາບເທົ່າທຽມກັນ, ນັກການເມືອງກໍມີສິດເສລີພາບເທົ່າທຽມກັນ, ປະຊາຊົນກໍມີສິດເສລີພາບເທົ່າທຽມກັນ. ທຸກຄົນມີຢູ່ພາຍໃຕ້ກົດໝາຍ, ຢູ່ພາຍໃຕ້ລັດຖະທຳມະນູນແຫ່ງຊາດ. ເຊິ່ງຂ້າພະເຈົ້າກໍໄດ້ຕັ້ງສ້າງໂຄງຮ່າງລັດຖະທຳມະນູນຂຶ້ນມາໄວ້ດ້ວຍຕົນເອງ, ບໍ່ໄດ້ກັອບປີ້ລັດຖະທຳມະນູນຂອງສະໄໝ 1957 ຫຼືວ່າ 60, ບໍ່ໄດ້ເອົາກົດໝາຍຂອງລັດຖະບານລາຊະອານາຈັກລາວໃນເມື່ອກ່ອນນະມາໝູນໃຊ້ ຫຼືວ່າມາລອກແບບ, ເພາະວ່າຂ້າພະເຈົ້າວ່າແຕ່ 1947 ມາຈົນຮອດ 2025 ນີ້ ກົດໝາຍເກົ່າໆນັ້ນ ມັນອາດຈະໃຊ້ບໍ່ໄດ້ຜົນ, ມັນອາດຈະໃຊ້ບໍ່ໄດ້ຜົນພໍສົມຄວນ. ແຕ່ດີບໍ່ດີ? ກົດໝາຍໃນສະໄໝກ່ອນດີ, ແຕ່ຖ້າດີເກີນໄປ ກໍເຮັດໃຫ້ສັດຕູນັ້ນມັນແຊກແຊງເຂົ້າມາງ່າຍ. ສັດຕູມັນເຂົ້າມາໂຄ່ນລົ້ມໄດ້ງ່າຍ ຖ້າວ່າກົດໝາຍມັນດີເກີນໄປ. ຄັນດີເກີນໄປກໍຄືອ່ອນເກີນໄປ, ມັນບໍ່ເຂັ້ມແຂງພຽງພໍ. ຂ້າພະເຈົ້າຈຶ່ງໄດ້ຮ່າງກົດໝາຍຂຶ້ນມາໃໝ່ ເປັນໂຄງຮ່າງຂອງລັດຖະບານ Free Lao Government ຊຶ່ງຈະນຳໄປໃຊ້ໃນອະນາຄົດຂອງລັດຖະບານລາຊະອານາຈັກລາວ ຖ້າຫາກມີໂອກາດເຂົ້າໄປມີການເລືອກຕັ້ງໃນອະນາຄົດ. ຖ້າຫາກພວກເຮົາໃນກຸ່ມທຸກກຸ່ມແຫຼະວ່າຊັ້ນຊະ ຢູ່ທາງຝ່າຍຂວາ ທີ່ເປັນຢູ່ຝ່າຍຄ້ານກັບລັດຖະບານ ສປປ ລາວນັ້ນ, ຖ້າພວກເຮົາໂຮມກັນໄດ້, ພວກເຮົາສາມັກຄີກັນໄດ້, ພວກເຮົາສາມາດບີບ ແລະ ບັງຄັບໃຫ້ລັດຖະບານ ສປປ ລາວ ນີ້ເປີດປະຕູເຈລະຈາເລື່ອງສົນທິສັນຍາວຽງຈັນ 1973 ເພື່ອໂຮມລາວຄັ້ງໃໝ່. ການໂຮມລາວຄັ້ງນີ້ຕ້ອງມີການເຈລະຈາຈາກອົງການສະຫະປະຊາຊາດເປັນຕົວກາງໃຫ້ເຮົາ, ເປັນຕົວກາງໃຫ້ເຮົາ, ຊຶ່ງຈະນຳເອົາສົນທິສັນຍາວຽງຈັນ 1973 ນັ້ນຂຶ້ນມາເປັນການຕໍ່ລອງ, ການເຈລະຈາ ອີງໃສ່ໂຄງການ 18 ຂໍ້ທີ່ໄດ້ເຊັນກັນມ້ຽນ ທັງຝ່າຍຄອມມູນິດ ສປປ ລາວ ແລະ ທາງຝ່າຍລາຊະອານາຈັກລາວ ແລະ ກໍຈະເພີ່ມຂໍ້ມູນຂຶ້ນໃນສິ່ງທີ່ວ່າມັນຂາດ ກ່ຽວກັບການ free and fair election. Free and fair election ຄືການເລືອກຕັ້ງແບບເສລີ, ແບບເສລີ. ຕ້ອງໃຫ້ລັດຖະບານທັງສອງຝ່າຍນີ້ໄປປະເຊີນໜ້າກັນ, ລົງແຄມເປນ, ລົງຂົນຂວາຍ, ລົງໂຄສະນາຫາສຽງຢູ່ໃນປະເທດລາວແຕ່ເໜືອຮອດໃຕ້ເທົ່າທຽມກັນ ແລະ ກໍເພື່ອນຳໄປສູ່ການເລືອກຕັ້ງໃໝ່. ຖ້າຫາກສຽງໃດໄດ້ຫຼາຍ ກໍສຽງນັ້ນ ຝ່າຍນັ້ນກໍຕ້ອງໄດ້ເປັນລັດຖະບານຕໍ່. ເຊິ່ງຝ່າຍຄ້ານກໍຕ້ອງແລ້ວແຕ່ວ່າຈະຢູ່ຕໍ່ເປັນຝ່າຍຄ້ານຢູ່ໃນສະພາບໍ່ ຫຼືວ່າຈະຖອນຕົວແລ້ວຍຸບພັກ. ອັນນີ້ກໍແລ້ວແຕ່, ມັນກໍເລື່ອງໜຶ່ງຕ່າງຫາກ ພີ່ນ້ອງ. ນະໂຍບາຍໂຕນີ້ເຮົາຈະເຮັດໄດ້ຈັ່ງ ເຮົາຈະເຮັດໄດ້ວິທີໃດ? ໃຜຈະເປັນຜູ້ອຸ້ມຊູເຮົາ? ໃຜຈະເປັນຜູ້ຢູ່ເບື້ອງຫຼັງເຮົາ? ໃນເມື່ອເຮົາຄິດຂຶ້ນມາແລ້ວ, ເຮົາຄົ້ນຂຶ້ນມາແລ້ວ ແລະ ເຮົາຈະໄປເພິ່ງໃຜ? ເຮົາຈະໄປຫາໃຜ ໃຫ້ເປັນຕົວແທນໃຫ້ເຮົາໃນການເຈລະຈາ? ໃນເມື່ອວ່າ 50 ປີຜ່ານໄປນີ້ ລັດຖະບານເກົ່າໄດ້ພະຍາຍາມສຸດຂີດແລ້ວ. ຫຼາຍຍຸກຫຼາຍສະໄໝຜ່ານມາ, ຝ່າຍລັດຖະບານລາຊະຈັກລາວນີ້ ອະດີດຜູ້ນຳຕ່າງໆ ເພິ່ນກໍໄດ້ເສຍສະຫຼະ ແລະ ທຸ່ມເທເຫື່ອແຮງເທົ່າທີ່ມີ, ເທົ່າທີ່ເປັນໄປໄດ້, ຈົນລົ້ມຕາຍຈາກກັນໄປເກືອບຈະເບິດແລ້ວ. 50 ປີເຕັມໆ ພີ່ນ້ອງ ທີ່ພວກຄອມມູນິດ ສປປ ລາວ ຍຶດອຳນາດຈາກຝ່າຍລັດຖະບານລາຊະອານາຈັກລາວ. ຍຶດອຳນາດໄດ໋ພີ່ນ້ອງ. ໄກສອນນີ້ເຂົາຍຶດອຳນາດ ຍຶດອຳນາດ ໂຄດໂກງສົນທິສັນຍາ ຍົວະໃຫ້ຝ່າຍລັດຖະບານຝ່າຍຂວານີ້ປົດອາວຸດ ເພື່ອໂຮມລາວແບບສັນຕິສຸກ ເພື່ອໂຮມລາວບໍ່ໄດ້ໃຊ້ອາວຸດສົງຄາມ ເຊິ່ງເປັນກົນລວງ ເປັນລວງຂອງຝ່າຍຄອມມູນິດ ເປັນໄອເດຍ ເປັນແນວຄິດຂອງໄກສອນ ເປັນນະໂຍບາຍຂອງໄກສອນທີ່ມາສັ່ງໃຫ້ສຸພານຸວົງນີ້ເຂົ້າມາລົມກັບຝ່າຍຂວານາຍົກ ກໍຄືສຸວັນນະພູມາ ຊຶ່ງເຂົາເປັນສອງອ້າຍນ້ອງກັນ. ສອງອ້າຍນ້ອງນີ້ມີສິດອຳນາດເທົ່າທຽມກັນ ແລະ ເໜືອກວ່າທຸກຄົນຢູ່ໃນປະເທດ ເປັນນາຍົກທັງສອງຝ່າຍ ມີອຳນາດເໜືອກວ່າກົດໝາຍ ຈຶ່ງອອກຄຳສັ່ງໃຫ້ລັດຖະບານຝ່າຍຂວານີ້ ທະຫານຝ່າຍຂວານີ້ປົດອາວຸດໃຫ້ເບິດ ເພາະສົງຄາມມັນໝົດແລ້ວ. ອີງໃສ່ສົນທິສັນຍາໂຄງການ 18 ຂໍ້ ລວມຊາດ ສັນຕິສຸກຊາດ ເອກະລາດ ວັດທະນາຖາວອນ ລາວໝົດສົງຄາມແລ້ວ ເຮັດໃຫ້ທາງລັດຖະບານ ທະຫານຂອງຝ່າຍຂວາຈຶ່ງໄດ້ຍອມຈຳນົນປົດອາວຸດ ເອົາອາວຸດເຂົ້າສາງຈົນໝົດພີ່ນ້ອງ. ຫຼັງນັ້ນ ຫຼັງຈາກອາວຸດເຂົ້າສາງໝົດແລ້ວ ກໍມີແຜນນະໂຍບາຍຂຶ້ນມາໃໝ່ ມີຄຳສັ່ງໃຫ້ທະຫານຝ່າຍຂວານີ້ໄປສຳມະນາ 3 ເດືອນ ໄປຮຽນຮູ້ລະບົບການການເມືອງໃໝ່ຂອງເຂດປົດປ່ອຍ ແລະ ກໍກັບມາເພື່ອສະສາງເລື່ອງລາວເກົ່າແກ່ ແລະ ກໍເພື່ອປະສົມປະສານເຂົ້າຮ່ວມເປັນລັດຖະບານດຽວກັນ. ຝ່າຍຊ້າຍຝ່າຍຂວາກໍຢູ່ໃນລັດຖະບານຝ່າຍລາຊະອານາຈັກລາວ ພາຍໃຕ້ລັດຖະທຳມະນູນຂອງລາຊະອານາຈັກລາວ. ນັ້ນຄືກົນລວງອີກຄັ້ງທີສອງ ພີ່ນ້ອງ ຈຶ່ງເຮັດໃຫ້ທະຫານຝ່າຍຂວານີ້ ເຂົາມີລະບຽບ ເຂົາຢູ່ພາຍໃຕ້ຄຳສັ່ງຂອງຜູ້ນຳ ບັນຊາການ ຜູ້ນຳພາ. ເມື່ອຜູ້ບັນຊາການສັ່ງ ເຂົາກໍຕ້ອງປະຕິບັດ. ກໍຄິດວ່າຈະໄປສຳມະນາ 3 ເດືອນກັບມາ, ແຕ່ແລ້ວໄປແລ້ວໄປເລີຍ, ໄປບໍ່ມີກັບ, ຕາຍຫາຍສາບສູນໄປໂດຍບໍ່ມີຂ່າວຄາວຫຍັງເບິດພີ່ນ້ອງ. ເອົາໄປທໍລະມານ, ເອົາໄປ ໂອ້ ຊຳມະປິລະພີ່ນ້ອງ, ເຂົາຮ້ອງ torture ເອົາໄປທໍລະມານໃຫ້ຕາຍທັງເປັນ ຍ້ອນຄວາມຄຽດແຄ້ນຂອງພວກແນວລາວອິດສະຫຼະ, ຍ້ອນຄວາມຄຽດແຄ້ນຂອງພວກແນວລາວແກ້ວ. ເຂົາຈຶ່ງອອກຄຳສັ່ງມາເພື່ອໃຫ້ຂ້າຄົນລາວໃຫ້ເບິດໃນຍຸກນັ້ນ. ແຕ່ 50 ປີຜ່ານໄປ, 50 ປີຜ່ານໄປພີ່ນ້ອງ, ການຕໍ່ສູ້ມັນກໍດຳເນີນຈາງໄປ, ຈາງໄປ, ຈາງໄປຈາກຄວາມຈິງ, ຈາງໄປຈາກຄວາມຈິງ. ເມື່ອກ່ອນມັນຂ້ຽວຂ້ອນເຂັ້ມຂຸ້ນເມື່ອກ່ອນ, ແຕ່ດຽວນີ້ມັນກໍຈາງໄປ, ຈາງໄປ, ຈາງໄປ, ຍ່າງໄປແຈໃດກໍບໍ່ມີນັກ ຜູ້ໃດເວົ້າການເມືອງ, ຍ່າງໄປຄໍເນີໃດກໍບໍ່ມີໃຜເວົ້າການເມືອງ, ຂຶ້ນເຮືອນໃຜ ໃຜກໍບໍ່ເວົ້າການເມືອງ, ໄປວັດໄປວາກໍບໍ່ເວົ້າເລື່ອງເກົ່າເລື່ອງຫຼັງ. ມີແຕ່ເວົ້າເລື່ອງລາວແດງ, ມີແຕ່ເວົ້າເລື່ອງປະເທດລາວ, ມີແຕ່ວ່າ ສປປ ລາວ ຈະເລີນຈັ່ງຊັ້ນ ຈະເລີນຈັ່ງຊີ້. ອີໜູໂອ້ຍ ຂາຂາວ ແຂນຂາວ ໂອ້ຍ ສວຍ ເອົາຍົວະໄປເອົາມາເປັນເມຍນ້ອຍເມຍປາຍ, ຫຼັ່ງໄຫຼກັນເມືອພີ່ນ້ອງ. ດຽວນີ້ມັນຈຶ່ງຈາງ, ໂອເຄ, ການເມືອງມັນຈາງ, ມັນບໍ່ເຂັ້ມຄືແຕ່ກ່ອນລະ, ມັນຈາງກັນໄປເບິດລະ ການເມືອງໃນປັດຈຸບັນນີ້. ຂ້າພະເຈົ້າເອງຈຶ່ງເຫັນວ່າເຖິງເວລາແລ້ວ ທີ່ສາມເຫຼົ່າທະຫານກ້ານີ້ຄວນຈະຕັ້ງລັດຖະບານຂຶ້ນມາເອງ, ຈຶ່ງໄດ້ຕັດສິນໃຈຂໍອະນຸມັດຈາກສະຫະລັດອາເມລິກາ, ຈາກລັດຖະບານກາງຂອງສະຫະລັດອາເມລິກາ, ຕັ້ງລັດຖະບານພັດຖິ່ນຂຶ້ນຢູ່ໃນສະຫະລັດອາເມລິກາ. ພີ່ນ້ອງ, ສຸດທ້າຍເພິ່ນກໍອະນຸມັດອອກມາໃຫ້ເຮົາຕັ້ງລັດຖະບານໄດ້ ພີ່ນ້ອງ. ສະບາຍດີຂ້ານ້ອຍ ທ່ານນາຍພົນ. ສະບາຍດີທ່ານພາລີ. ສະບາຍດີຂ້ານ້ອຍ. ອອກອາກາດຕິມື້ນີ້? ນັ່ງເວົ້າຢູ່. ມື້ນີ້ກະຂໍລົບກວນຈັກໜ້ອຍເນາະ. ເຊີນເລີຍຂ້ານ້ອຍ. ເພາະວ່າມື້ຄືນນີ້ກະ ລໍຖ້າຢູ່ ແຕ່ທ່ານບໍ່ໄດ້ອອກ. ໂດຍ ຂໍໂທດ ຂໍໂທດ. ບໍ່ເປັນຫຍັງ. ດຽວນີ້ ເປີດເອົາເລີຍ ຂະນ້ອຍເວົ້າເລີຍ. ເອົາ ຕໍ່ໄປນີ້ຂ້າພະເຈົ້າກໍຂໍຮຽນທ່ານພາລີ ໄຊຍະແສງ ຂອບໃຈຂະນ້ອຍ ຜູ້ບັນຊາການສາມເຫຼົ່າທະຫານກ້າ ແລະກະ Free Lao Government ຂໍຮຽນໄປຫາທ່ານນາຍພົນສຸດໃຈ ທີ່ປຶກສາສູງສຸດຂອງສາມເຫຼົ່າທະຫານກ້າ. ສະນັ້ນ ຂ້າພະເຈົ້າອອກມາມື້ນີ້ກະບໍ່ມີຫຍັງຫຼາຍ ແຕ່ວ່າກະຊິຍາວໜ້ອຍໜຶ່ງ ເພາະວ່າອອກມາທັກທາຍສາມເຫຼົ່າທະຫານກ້າຂອງເຮົານີ້ລະ ເພາະວ່າມັນ ຂ້າພະເຈົ້າກໍຕ້ອງໄດ້ເດືອນໜຶ່ງບໍ ຫຼືວ່າເດືອນປາຍ ຂ້າພະເຈົ້າກໍຕ້ອງໄດ້ອອກມາທັກທາຍສາມເຫຼົ່າທະຫານກ້າຂອງເຮົາ ເພື່ອໃຫ້ຢູ່ໃນທັນແຖວ ບໍ່ໃຫ້ອັນນັ້ນອອກນອກທາງຂອງພວກເຮົາ ການຕໍ່ສູ້. ດຽວນີ້ນີ້ ຂ້າພະເຈົ້າກໍຂໍທວນຄືນໜ້ອຍໜຶ່ງວ່າ ເວລາສະໄໝ 2016 ພວກເຮົາໄປອັນນ່າ ຈັດງານຢູ່ຟລໍຣິດາ ຂ້າພະເຈົ້າຫວນເຖິງຄຳປາໄສຂອງທ່ານນາຍພົນສຸດໃຈ. ຫຼັງຈາກພວກເຮົາໄປຟລໍຣິດາລຽບຮ້ອຍແລ້ວ ວັນທິດເຮົາກໍໄປບ້ານທ່ານນ້ຳແພງ ແລ້ວກະມີບາສີສູ່ຂວັນໃຫ້ທ່ານນ້ຳແພງ ແລະ ທ່ານພາລີ ຢູ່ບ້ານນ້ຳແພງ. ແລ້ວຂ້າພະເຈົ້າຫວນເຖິງທ່ານນາຍພົນສຸດໃຈ ໃຫ້ຄຳປາໄສຂອງ ໃຫ້ທະຫານກ້າທຸກຄົນ. ທ່ານນາຍພົນສຸດໃຈ ເຖິງວ່າເພິ່ນເຖົ້າເພິ່ນແກ່ກໍຕາມ ແຕ່ເພິ່ນກະຈະຢືນຢູ່ໃນຫຼັກການຂອງສາມເຫຼົ່າທະຫານກ້າ ບໍ່ໜີປະທະຫານກ້າ ເພິ່ນວ່ານະ. ສະນັ້ນ ຈະວ່າທວນຄືນ ຢາກໃຫ້ອັນນັ້ນ ທະຫານກ້ານີ້ຈຳຄຳປາໄສຂອງທ່ານນາຍພົນສຸດໃຈໄວ້ໃຫ້ຄັກ. ຂ້າພະເຈົ້ານີ້ຈຳໄດ້ດີແລ້ວ. ຕໍ່ມາແລ້ວກໍແມ່ນທ່ານນ້ຳແພງ ເປັນຜູ້ໃຫ້ຄຳປາໄສເລັກໆນ້ອຍໆ. ຕໍ່ມາແລ້ວກໍທ່ານພາລີ ດຣ. ພາລີ ໄຊຍະແສງ ໃຫ້ຄຳແນະນຳກໍຫຼາຍເຕີບຢູ່ດອກ ແຕ່ວ່າຂ້າພະເຈົ້າຈຳໄດ້ດີ ຫວນຄືນມາເລື່ອງເກົ່າຂອງເຮົາເນາະ. ສະນັ້ນລະຂໍຮຽກຮ້ອງທະຫານກ້າ ຢູ່ທຸກລັດທຸກມຸມໂລກ ຢູ່ໃນອັນນັ້ນ ທຸກບ່ອນ ໃຫ້ຈຳທ່ານນາຍພົນສຸດໃຈໄວ້ໃຫ້ດີ. ຖ້າວ່າຢາກເບິ່ງແລ້ວກະຫວນຄືນໄປອັນເຟສບຸກຂອງສາມເຫຼົ່າທະຫານກ້າ ຖ້າໃຜຢາກເບິ່ງຄືນ. ຕໍ່ໄປຂ້າພະເຈົ້າກໍຊິເວົ້າເລື່ອງອັນນັ້ນ ປະເທດລາວນີ້ລະໜ້ອຍໜຶ່ງ ເພາະວ່າການເປັນໄປເປັນມາທີ່ມັນທຳໃຫ້ກັບປະຊາຊົນຄູ່ມື້ນີ້ ແລ້ວກໍມີປະຊາຊົນຢູ່ອັນນ່າ ແຂວງຫົວພັນ ໄດ້ເອົາລູກເຂົ້າໄປໂຮງໝໍ ລູກຊາຍເຈັບທ້ອງຂີ້ຮາກ ເອົາໄປກໍນອນໄຫ້ຢູ່ ລູກຊາຍກໍດີ ໄຫ້ຢູ່ອັນນັ້ນ ໂຮງໝໍນັ້ນ ກໍນາຍໝໍກໍບໍ່ມາກວດ. ພໍໜ້ອຍໜຶ່ງແລ້ວກໍມີບັກເຈັກໂຕໜຶ່ງວ່າຂັບລົດແວ່ນມາຈອດໜ້າໂຮງໝໍ ໜ້າໂຮງໝໍ ແລ້ວກໍແລ່ນມາຍາດເອົາລູກລາວຜູ້ເຈັບນັ້ນ ປະມານອາຍຸ 8 ປີນີ້ແຫຼະ ໝໍນັ້ນ. ແມ່ກໍເລີຍບໍ່ຈັກຊິເຮັດ ຈ້ອງລູກຢູ່ ແລ້ວກໍຮ້ອງຫາຄວາມຊ່ວຍເຫຼືອ ແລ້ວກໍໄດ້ຍ້ອນມີຜູ້ຊາຍສາມຄົນແລ່ນໄລ່ຍາດເອົາ ມັນບໍ່ໄດ້ເອົາຂຶ້ນລົດ ຍາດເອົາໄດ້ລູກຄືນມາ. ເບິ່ງດູມັນເຮັດຫັ້ນນະ ມັນແມ່ນບ້ານແມ່ນເມືອງບໍ່ ຫຼືຈັ່ງໃດ ບັກທອງລຸນ ບັກສອນໄຊ ລູກບັກໄກສອນ ພວກສູເຮັດຈັ່ງໃດດຽວນີ້ຫະ? ຊິເອົາໃຫ້ປະຊາຊົນ ໃຫ້ເຈັກໃຫ້ແກ້ວມາຂ້າເບິດບໍ່ ປະຊາຊົນນີ້? ສະນັ້ນ ຂໍໃຫ້ຄົນລາວແດ່ ອັນນັ້ນ ຊ່ວຍເປັນຫູເປັນຕາຊ່ອຍກັນເດີ ຄົນລາວເຮົານັ້ນ ລາວນອກນັ້ນ ລາວໃນນັ້ນ. ມັນບໍ່ເປັນບ້ານເປັນເມືອງແນວໃດ ພວກທ່ານຊິເຮັດແນວໃດ ພວກເອົາໄປຄິດເດີ. ຖືກແລ້ວ. ຕ້ອງ ແລ້ວກະມີປະຊາຊົນຄອບຄົວໜຶ່ງ ບັກເຈັກ ມັນມາເຊົ່າດິນເຂົາ ເຊົ່າດິນແລ້ວກໍວ່າໝົດສັນຍາ ໝົດສັນຍາໄລ່ອອກມັນກໍບໍ່ອອກ ມັນວ່າມັນຊື້ລະ ມັນວ່ານຳລັດຖະບານລະ ບາງທີລັກຂາຍ ຕົວະປະຊາຊົນວ່າສຳປະທານ ບໍ່ອອກແລ້ວເຂົາກໍລວມຕົວປະທ້ວງ ຄັນປະທ້ວງແລ້ວມັນກໍຈັບໄປຫົກຄົນ ຈັບເອົາປະຊາຊົນນັ້ນ ມັນບໍ່ເປັນບ້ານເປັນເມືອງແລ້ວ ດຽວນີ້ຫັ້ນນະ. ຄິດຈັ່ງໃດປະຊາຊົນນີ້ ຍັງບໍ່ອີ່ມບໍ່ ລັດທິມະຫາພານນີ້? ສະນັ້ນຂໍໃຫ້ທຸກຄົນນັ້ນນະ ອອກມາ ມີແນວໃດກໍຕ້ອງຕໍ່ສູ້ນຳກັນ ລາວໃນລາວນອກນີ້ນະ. ບໍ່ຊັ້ນມັນ ບ້ານເມືອງເຮົານີ້ມັນບໍ່ເປັນແລ້ວ ດຽວນີ້ຫັ້ນນະ. ຊິປາໃຜມາເອົາຄືນ ບ້ານເມືອງນັ້ນມັນຂອງໃຫ້ປະຊາຊົນມີສິດນະ ທຳມະດາມັນນະ ສິດຢູ່ນຳປະຊາຊົນນະ ລັດຖະບານກໍຕ້ອງປະຊາຊົນເລືອກເຂົ້າມາ. ອ້າວ ບັດນີ້ຈະຂໍເວົ້າເລື່ອງມັນເຮັດວີຊາ ເຊັນວີຊາຕ່າງໆ ໃນອັນນັ້ນ ປະຊາຊົນລາວນັ້ນອອກໄປຫາທຳງານຢູ່ຕ່າງປະເທດ ຊິໄປປະເທດໃດກໍຕາມ ແມ່ນບັກແກ້ວເປັນຜູ້ເຊັນວີຊານັ້ນນະ. ໂອ້. ມັນບໍ່ແມ່ນຄົນລາວຊ້ຳເຊັນນັ້ນນະ ປະຊາຊົນ ຄົນລາວນີ້ມີແຕ່ປະກອບເອກະສານໃຫ້ມັນ ບັກເຊັນວີຊາໃຫ້ແທ້ໆ ບັກແກ້ວພຸ້ນເຊັນນັ້ນນະ. ມັນໝາບໍ່ ຫຼືເປັນຄົນປົກຄອງປະເທດນັ້ນນະ ປົກຄອງບໍ່ໄດ້ແລ້ວກໍໜີຕິ. ສູຢູ່ເຮັດຫຍັງ? ແມ່ນແລ້ວ. ຖືກແລ້ວ. ຄັນເຮັດຫຍັງບໍ່ໄດ້ແລ້ວກໍຄືບໍ່ໜີ ມອບບ້ານມອບເມືອງໃຫ້ປະຊາຊົນຄືນຕິ. ໃຫ້ລັດຖະບານຜູ້ເຂົາມີຄວາມຮູ້ຄວາມລັກເຂົ້າໄປບໍລິຫານບ້ານເມືອງ. ຖືກແລ້ວ ແມ່ນແລ້ວ. ບາດນີ້ເພິ່ນກໍປະກາດອີກ ຕໍ່ໄປນີ້ ປະກາດວ່າໃຜຢາກເປັນຕຳຫຼວດຕ້ອງຊື້ 200,000 ບາດ. ເບິ່ງໂນ້ ມັນເຄີຍມີບໍ່? ກູອາຍຸ 80 ແລ້ວ ກູບໍ່ເຄີຍໄດ້ຍິນຈັກເທື່ອ ຊື້ວຽກຊື້ງານນັ້ນ. ໃຜມີຄວາມຮູ້ກໍຕ້ອງເສັງເອົາ. ໃຜເສັງໄດ້ກໍໄດ້ ໃຜເສັງບໍ່ໄດ້ກໍໄປເສັງໃໝ່ ມັນກໍຈັ່ງແມ່ນ. ຄົນປົກຄອງນັ້ນ ມັນຊິປົກຄອງແບບໃດແບບນັ້ນນະ. ນີ້ລະ ມັນບັກແກ້ວນີ້ລະ ມັນບໍ່ໃຫ້ຄົນລາວມີຄວາມຮູ້ລື່ນມັນນັ້ນ. ຄັນມີຄວາມຮູ້ລື່ນມັນ ມັນຊິຢ້ານມັນ ຄົນລາວນີ້ຕໍ່ສູ້. ແມ່ນແລ້ວ. ເລື່ອງຕໍ່ໄປກະ ເຫັນບໍ່ ດຽວນີ້ນະ ປະຊາຊົນອັນນັ້ນ ຫຼວງພະບາງ ຫຼືວ່າທົ່ວປະເທດນີ້ຕື່ນລະ ດຽວນີ້ນະ. ຕື່ນກັນລະປຶດຕະພືລະ ດຽວນີ້ມັນຂາຍອັນນັ້ນ ຂາຍອັນນັ້ນ ໂຮງຮຽນສົມບູນ ມະຫາວິທະຍາໄລຫຼວງພະບາງ ທັງເມືອງມໍລະດົກໂລກຊ້ຳ. ມັນຂາຍໃຫ້ເຈັກເອົາໄປເຮັດໂຮເທວລະເດ້ ເຮັດໂຮງແຮມລະ. ມັນເຮັດຈັ່ງໃດ? ຂາຍຮອດວັງເຈົ້າຊີວິດ. ດຽວນີ້ປະຊາຊົນຕື່ນແລ້ວ ດຽວນີ້ຫັ້ນນະ ພາກັນຄອມເມັນທົ່ວປະເທດລະ ດຽວນີ້ນະ. ມັນເຮັດຈັ່ງໃດ? ມັນເຮັດແບບຫຍັງແບບນີ້ນະ? ມັນກໍບໍ່ມີບ່ອນຮຽນໃຫ້ເດັກນ້ອຍຮຽນລະ. ປີໜ້າເຂົາຊິຍ້າຍນັກຮຽນ ຈັກມັນຊິໄປຮຽນຢູ່ກາງນ້ຳບໍ່ ຫຼືຈັ່ງໃດ? ຫຼືມັນຊິໄປຮຽນຢູ່ກາງດອນກາງຂອງພຸ້ນບໍ່? ກາງດອນກາງຂອງກໍເຂົາມີເຈົ້າຂອງແລ້ວ. ມຶງຊິໄປຮຽນຢູ່ໃສລະບາດນີ້? ອັນພວກມົ້ງທີ່ວ່າເຂົາຈັບໄປນັ້ນນະ ບັດນີ້ມັນກໍໄປກວດຢູ່ບ້ານມັນພຸ້ນ ບາດນີ້ນະ ໄປກວດແລ້ວກໍມັນເຫັນຄົນສີ່ຫ້າຄົນນຳກາງບ້ານນັ້ນນະ ທັງເດັກນ້ອຍສອງສາມຄົນ ຜູ້ເຖົ້າແດ່ ມັນຍິງຖິ້ມໝົດ ມັນຂ້າລ້າງພວກມັນລະ ຊາວມົ້ງເຮົາກໍດີ. ຊາວມົ້ງເຮັດຈັ່ງໃດດຽວນີ້ຫັ້ນນະ ພວກເຮົານັ້ນນະ. ເຮັດໃດຢູ່ ມາເຂົ້າລວມກັນແທ້ ຫຼືວ່າມີວິທີໃດອອກມາ ຈັບປືນຍັດຄໍມັນຕິ ຂ້າມັນຄືນ. ເຮົາຊິປະມັນຂ້າບໍ່ ຄົນລາວທັງມົ້ງໝົດປະເທດ ຄົນລາວໝົດປະເທດນີ້ ປະມັນຂ້າບໍ່? ມັນຂ້າປະຊາຊົນໝົດແລ້ວ ມັນກໍຂ້າບັກທອງລຸນ ບັກສອນໄຊ ບັກອັນໝູ່ນີ້ແລ້ວ ເພາະບັກໄກສອນມັນນັ້ນ ໃຫ້ລູກມັນປົກຄອງລະ. ເປັນຈັ່ງໃດ? ເອົາ ບາດນີ້ຂ້າພະເຈົ້າກໍຄິດວ່າໝົດເທົ່ານີ້ລະ ແລ້ວກໍຂໍຮຽກຮ້ອງໃຫ້ ອັນນ່າ ລາວໃຕ້ຂອງເຮົານີ້ລະ ນັບແຕ່ຄຳມ່ວນ ສະຫວັນນະເຂດ ປາກເຊ ສາລະວັນ ອັດຕະປື ເຊກອງ ຈຳປາສັກ ນັກຮົບບັນພະບຸລຸດຂອງເຮົານະ ນຳຮອຍຂອງບັນພະບຸລຸດເຮົາແດ່ ເຮົາຕ້ອງຕໍ່ສູ້ເອົາບ້ານເອົາເມືອງຄືນ ໄທໃຕ້ນັ້ນນະ. ນັກຮົບນັກການເມືອງຕ່າງໆນັ້ນ ແມ່ນໄທໃຕ້ນີ້ລະ. ສະນັ້ນຂໍໃຫ້ພາກັນລຸກມາ ຊາວໃຕ້ຂອງເຮົານັ້ນນະ ເຄີຍເປັນນັກຮົບ ເຄີຍຕໍ່ສູ້ມາແຕ່ກ່ອນ ກໍແມ່ນໄທໃຕ້ເຮົານີ້ລະ. ສະນັ້ນຂໍໃຫ້ໄທໃຕ້ນີ້ລຸກຂຶ້ນມາອີກເທື່ອໜຶ່ງ ເອົາບ້ານເອົາເມືອງຄືນໃຫ້ປະຊາຊົນ ເອົາປະຊາທິປະໄຕຄືນ. ຊິປະໃຫ້ແກ້ວມາເອົາໝົດບໍ່ດຽວນີ້ຫັ້ນນະ? ມັນບໍ່ມີບ່ອນຢູ່ແລ້ວໃດ ເຫັນບໍ່? ມັນມາເອົາດິນເອົາດອນປະຊາຊົນນັ້ນນະ ມັນຖືຄ້ອນຖືໄມ້ມາ ຄັນຖ້າວ່າຄົນລາວຕໍ່ສູ້ ມັນແມ່ນຕາຍໝົດມື້ນັ້ນຫາ. ເບິ່ງຄ້ອນໄມ້ລະຄົວບັກໃດກໍຄ້າຍແຂນ ຄ້າຍແຂນພຸ້ນ. ມັນເປັນໄປໄດ້ບໍ່ ບ້ານເມືອງແບບນີ້ຫັ້ນນະ? ຢ່າ ການປົກຄອງບ້ານກໍບໍ່ອອກມາປ້ອງກັນຫຍັງໝົດ ໄປປ້ອງກັນເຂົາພຸ້ນ. ສະນັ້ນນັກສູ້ທັງຫຼາຍນັ້ນນະ ບັກກອງຫຼອນບໍ ບັກແນວໂຮມບ້ານ ບັກແນວໂຮມເມືອງ ບັກໂຮມເຈົ້າແຂວງບໍ ກອງຫຼອນຕ່າງໆນະ ບັກໃດຂັດຂວາງ ເກັບມັນໂລດ. ເກັບມັນໂລດ ຍິງຫົວມັນໂລດ ບໍ່ຕ້ອງເອົາໄວ້ ຄົນລາວກໍຕາມ ມັນຂົ່ມເຫງປະຊາຊົນນັ້ນ. ສະນັ້ນຂ້າພະເຈົ້າໄດ້ຂໍຈົບເທົ່ານີ້ລະ. ຂໍຂອບໃຈນຳທ່ານປາລີ ທີ່ໃຫ້ຂ້າພະເຈົ້າ ໃຫ້ເວລາ ໃຫ້ຂ້າພະເຈົ້າໄດ້ເວົ້າດົນນານເຕີບ. ສະນັ້ນ ຂໍຮຽກຮ້ອງລາວນອກລາວໃນ ແລະ ພັກການເມືອງຕ່າງໆ ໃຫ້ເຂົ້າມາຮ່ວມກັນສາ ໄທເຮົານັ້ນນະ. ຢ່າສູ່ເຮັດໃຜເຮັດມັນ ມັນເປັນໄປບໍ່ໄດ້. ສະນັ້ນເຂົ້າມາຮ່ວມກັນສາ ນັກການເມືອງຕ່າງໆ ນັກຮົບກອກຮົບເກົ່ານັ້ນນະ. ຖືກແລ້ວ ເຮົາຊິສູ້ໄປຮອດມື້ໃດ? ສູ້ແບບນີ້ ຈັກໜ້ອຍກໍພາກັນຕາຍໝົດ. ຖ້າຕາຍໝົດແລ້ວກໍແປວ່າເປັນຂອງແກ້ວໝົດ. ຄັນເຮົາບໍ່ເອົາດຽວນີ້ນະ. ແມ່ນ ພວກເຮົາມີຊີວິດ ແລະ ມີເຫື່ອແຮງ ພໍຕໍ່ສູ້ໄດ້ດຽວນີ້ນະ ໃຫ້ພາກັນອອກມາ ຂໍຮ້ອງ. ຂ້າພະເຈົ້າ ມັນກໍເວົ້າບໍ່ມ່ວນຄືທ່ານປາລີວ່າຫັ້ນລະ. ມັນໃຈຮ້າຍລະເດ້. ແມ່ນແລ້ວ. ແມ່ນແລ້ວ ເມື່ອຍຮ້ອງເມື່ອຍກູບໝູ່ລະເດ້. ເຮົາຊິເຮັດຈັ່ງໃດກໍອອກມາ ເກັບໄປຄິດ ເກັບໄປຄິດໄປອ່ານວ່າເຮົາຊິຄວນເຮັດຈັ່ງໃດ. ເອົາ ສະນັ້ນຂ້າພະເຈົ້າຂໍຂອບອົກຂອບໃຈຫຼາຍໆ. ເອົາ ໂຊກດີທ່ານປາລີ. ຂອບໃຈນຳທ່ານນາຍພົນ ຄຳພູນ ສົມມະລາ ຜູ້ບັງຄັບບັນຊາສູງສຸດຂອງສາມເຫຼົ່າທະຫານກ້າ ພາຍໃຕ້ການນຳພາຂອງລັດຖະບານລາຊະອານາຈັກລາວ. ພີ່ນ້ອງ ເພິ່ນກໍອອກມາຮຽກຮ້ອງໃຫ້ສາມເຫຼົ່າທັບທະຫານກ້າ ຈົ່ງເຂັ້ມແຂງ ແລະ ຈັບໄມ້ຈັບມືກັນໄປຕະຫຼອດໃຫ້ສຸດເສັ້ນທາງ ພີ່ນ້ອງ ໃຫ້ສຸດເສັ້ນທາງ. ຂໍໂທດ. ພື່ອສະແດງຄວາມສາມັກຄີຊາດ ແລະ ເພິ່ນກໍໄດ້ເລົ່າເລື່ອງລາວຕ່າງໆທີ່ເກີດຂຶ້ນຢູ່ໃນປະເທດລາວໃນໄລຍະ 2-3 ວັນມານີ້ ທີ່ເຫັນວ່າຄົນຕ່າງຊາດກໍຄືເຈັກເຂົ້າມາຍາດເອົາເດັກນ້ອຍຄາມືຂອງພໍ່ຂອງແມ່ ເພື່ອຈະເອົາໄປຂາຍ ຂາຍເຄື່ອງໃນ. ຄົນຜູ້ໜຶ່ງນີ້ເຂົາໄດ້ຫຼາຍລ້ານໂດລາ ຂາຍຊິ້ນສ່ວນພາຍໃນແກ່ ຊຶ່ງປະເທດຈີນນັ້ນມັນມີຣີຄອດໄວ້ແລ້ວ. ອົງການສາກົນນີ້ເຂົາມີຣີຄອດໄວ້ໃນປະເທດຈີນນັ້ນ ເປັນປະເທດທີ່ຄ້າເຄື່ອງໃນຂອງມະນຸດ ເຂົາມີໄວ້ເບິດ. ໂອເຄ ຂ້າພະເຈົ້າຍັງມີຫຼັກຖານ ຂ້າພະເຈົ້າຂຽນໄວ້ ຂ້າພະເຈົ້າເກັບໄວ້ຢູ່ໃນເຮືອນ ໃນຫ້ອງ ໃນອອບຟິດຂ້າພະເຈົ້າ ຫຼັກຖານຂອງຈີນທີ່ວ່າເຂົາຄ້າເຄື່ອງໃນຂອງມະນຸດນະ. ແຕ່ຈີນຮົງກົງນີ້ ຈີນອາເມລິກາ ຈີນແຊນຟຣານຊິສໂກຫຍັງນີ້ ຈີນຢູ່ອາເມລິການີ້ ເຂົາກໍອອກມາເປີດເຜີຍເລື່ອງນີ້ ແລະ ເຂົາກໍມາຕໍ່ຕ້ານສີຈິ້ນຜິງ ເຂົາມາຕໍ່ຕ້ານພັກ CCP ແຕ່ເຂົາກໍແລ່ນຄືກັນ ບໍ່ແມ່ນເຂົາບໍ່ແລ່ນ. ຈີນຢູ່ອາເມລິການີ້ ຈີນເສລີນີ້ ເຂົາກໍແລ່ນຄືກັນ ເລື່ອງຄັດຄ້ານຕໍ່ຕ້ານສີຈິ້ນຜິງນະ ພັກ CCP ນະ. ແຕ່ວ່າລາວຂອງພວກເຮົານີ້ ບໍ່ມີໃຜອອກມາປົກປ້ອງ. ລັດຖະບານ ສປປ ລາວ ມີໜ້າທີ່ຄືກຳຈັດຄົນລາວດ້ວຍກັນ ມີແຕ່ກຳຈັດຄົນລາວດ້ວຍກັນ ບໍ່ປາບປາມສັດຕູຂອງຊາດ ບໍ່ປາບປາມສັດຕູຂອງປະຊາຊົນ. ນີ້ຄືຄວາມຈິງ. ສະບາຍດີທ່ານແມ່ຂອງ. ສະບາຍດີທ່ານ ດຣ ເຟີຣີ ໄດ້ຍິນສຽງຊັດເຈນບໍ່ເນາະ? ເຈົ້າ. ໂອເຄ ໂອເຄ ຂອບໃຈຫຼາຍໆທ່ານເຟີຣີທີ່ອອກມາມື້ນີ້ເນາະ. ກໍເປັນມື້ວັນສຸກແລ້ວ ມື້ນີ້ກໍເປັນວັນສຸດທ້າຍແລ້ວ ກະວັນທີ 30 ສິ້ນເດືອນກັບປີແລ້ວເນາະ. ມັນກໍໄວເຂົ້າໄປ ໄວເຂົ້າໄປ ສິ້ນເດືອນສິ້ນດາວ ປີໜຶ່ງເດືອນໜຶ່ງກໍເບິດໄປ ພໍ່ແມ່ພີ່ນ້ອງ. ກ່ອນຈະເຂົ້າລາຍການ ຂ້າພະເຈົ້າຂໍທັກທາຍສະບາຍດີໄປຍັງພໍ່ແມ່ພີ່ນ້ອງຊາວລາວເຮົາທັງຫຼາຍ ຢູ່ທົ່ວທຸກມຸມໂລກ ທີ່ຮັກແພງທັງຫຼາຍ ຢູ່ຕ່າງປະເທດກໍແລ້ວແຕ່ ລາວໃນລາວນອກ ລູກຫຼານລູກນ້ອງທີ່ໄປເຮັດວຽກຢູ່ຕ່າງປະເທດ ຢູ່ເມືອງໄທກໍແລ້ວແຕ່ ກໍຂໍໃຫ້ກົດໄລກົດແຊເພື່ອເປັນກຳລັງໃຈຂອງສາມເຫຼົ່າທະຫານກ້າ ຫຼືວ່າປີລາວກາເວີເມັນຂອງເຮົາເນາະ ເພື່ອກຳລັງໃຈ ເພື່ອການຕໍ່ສູ້ເພື່ອບ້ານເພື່ອເມືອງເນາະ ພໍ່ແມ່ພີ່ນ້ອງ. ທ່ານໃດກົດໄລກົດແຊກໍຂໍໃຫ້ກົດແຊກັນໄປຕໍ່ໄປເລື້ອຍໆ ເລື້ອຍໆ ກົດແຊກັນໄປກັບກົດຊັບສະໄຄຣບ໌ເນາະ ຄົນລະແຊ ຄົນລະແຊ. ກະທ່ານໃດກົດໄລກົດແຊກໍຂໍໃຫ້ມີຄວາມສຸກຄວາມຈະເລີນກັນທຸກໆຄົນເນາະ. ເອົາລະ ຂ້າພະເຈົ້າຈະຂໍຮຽນໄປຍັງທ່ານທີ່ປຶກສາທຸກໆທ່ານ ຂໍຮຽນໄປແລ້ວກໍເຄົາລົບໄປແລ້ວກັບທ່ານທີ່ປຶກສາ ພ້ອມດ້ວຍຄອບຄົວຂອງທ່ານທຸກໆທ່ານ ແລ້ວກໍສາມເຫຼົ່າທະຫານກ້າ ຫຼືວ່າປີລາວກາເວີເມັນຂອງເຮົາທຸກໆຄົນ ທຸກໆທ່ານ ທຸກໆທ່ານສະມາຊິກຢູ່ທົ່ວທຸກມຸມໂລກ ຫຼືຢູ່ໃນສະຫະລັດອາເມລິກາກໍແລ້ວແຕ່. ແລ້ວກໍຂໍທັກທາຍສະບາຍດີທ່ານນາຍພົນໃຫຍ່ ຄືທ່ານນາຍພົນຄຳພຸນ ສົມມາລາ ທີ່ໄດ້ອອກມາເມື່ອກີ້ນີ້ ຜ່ານໄປຈັກ 2-3 ນາທີນີ້ ແລ້ວກໍຂໍຂອບອົກຂອບໃຈທ່ານນາຍພົນໃຫຍ່ ທ່ານຄຳພຸນ ສົມມາລາ ເປັນຜູ້ບັນຊາການທະຫານສູງສຸດຂອງສາມເຫຼົ່າທະຫານກ້າ ຫຼືວ່າປີລາວກາເວີເມັນ ເພິ່ນໄດ້ໃຫ້ຄຳໂອວາດເມື່ອກີ້ນີ້. ຫວັງວ່າພໍ່ແມ່ພີ່ນ້ອງ ແລະ ສະມາຊິກຂອງສາມເຫຼົ່າທະຫານກ້າ ຫຼືວ່າປີລາວກາເວີເມັນນັ້ນ ຄົງຈະເຂົ້າໃຈເນາະ ບໍ່ຫຼາຍກໍໜ້ອຍ ແລ້ວກໍເກັບໄປຄິດພິຈາລະນາວ່າເພິ່ນໃຫ້ຄຳໂອວາດເຮົານັ້ນ ໝາຍຄວາມວ່າແນວໃດນັ້ນ. ມັນມີແຕ່ຄຳດີໆນັ້ນ ເອົາໄປສຶກສາເບິ່ງ ເອົາໄປຄິດພິຈາລະນາເບິ່ງເນາະ ພໍ່ແມ່ພີ່ນ້ອງ ວ່າບ້ານເມືອງເຮົານັ້ນເຂົ້າມາ 50 ປີແລ້ວ ມີແຕ່ສິ່ງທີ່ຮ້າຍໆ ນັບຕັ້ງແຕ່ວັນທີ 2 ທັນວາ ທີ່ໄດ້ລົ້ມອຳນາດກັນນະ ທ່ານ ດຣ ປາລີ ລົ້ມອຳນາດ ລົ້ມລາຊະວັງ ລົ້ມສະຖາບັນກະສັດ ປະເທດໃດເຂົາມີເນາະ ເຮັດກັນເອງ ຈະແມ່ນໃຜລະເປັນຜູ້ລົ້ມ? ຈະແມ່ນລາວຄອມມິວນິດ ເປັນຝ່າຍທາງນັ້ນນະ ແນວລາວຂາຍຊາດນະ ທີ່ມາເຊັນສັນຍາຮ່ວມກັນ 1973 72 ຢູ່ນະຄອນຫຼວງວຽງຈັນນີ້ລະ ເຂົ້າຕັ້ງປະສົມລັດຖະບານຮ່ວມກັນສອງຝ່າຍສາມຝ່າຍ ແລ້ວກໍເຂົ້າໄປທູນກາບຫຼວງເພິ່ນຢູ່ຫຼວງພະບາງນັ້ນ. ຕໍ່ມາກໍໄດ້ປົດເພິ່ນ ແລ້ວກໍເອົາເພິ່ນໄປສຳມະນາຢູ່ທາງເມືອງຊຳເໜືອ ຊຽງຂວາງ ເມືອງແປກ ເພິ່ນກໍໄດ້ເສຍຊີວິດ ຫຼືວ່າຕາຍໄປຫຼາຍກະສັດແລ້ວ ແລ້ວເພິ່ນກໍຊິຍັງມາກໍມີລູກຫຼານເພິ່ນນັ້ນ ພໍ່ແມ່ພີ່ນ້ອງ. ແລ້ວກໍໃນປີນີ້ 2 ປີທີ່ຜ່ານມານີ້ ຫຼືກໍວ່າ 2-3 ວັນທີ່ຜ່ານມານີ້ ພໍ່ແມ່ພີ່ນ້ອງກໍຊິໄດ້ຍິນຂ່າວ ຊິໄດ້ໄລຟ໌ໄປເນາະ ກ່ຽວກັບບໍ່ແກ້ວນັ້ນຄືກັນ. ທະຫານລາວກໍຖືກເຂົາໂຈມຕີ ສອງສາມຖານກໍແຕກໄປ ແຕ່ຍັງບໍ່ຮູ້ໃຜວ່າໂຈມຕີ ກໍໄປຈັບໄທບ້ານນັ້ນມາ ແລ້ວກໍມາທໍລະມານເຂົາ ມາເຂັ່ນມາຂ້າ ເຮົາກໍບໍ່ເຫັນ. ອັນນີ້ເປັນການທີ່ເຮັດແບບວ່າປ່າເຖື່ອນທີ່ສຸດ ບໍ່ມີສິດທິມະນຸດ ຄ້າຍໆກັບສັດ ບໍ່ມີຄຳວ່າກົດໝາຍ ແລ້ວບໍ່ມີ ເປັນບ້ານເຖື່ອນເມືອງເຖື່ອນແລ້ວ ທ່ານ ດຣ ປາລີ. ປະເທດລາວນີ້ມັນບໍ່ມີກົດໝາຍ ເປັນບ້ານປ່າເມືອງເຖື່ອນໄປແລ້ວ ຄືທ່ານຍາພໍ່ຄຳພຸນ ສົມມາລານັ້ນວ່າ ຈີນເພິ່ນເຂົ້າມາແລ້ວ ເຂົ້າມາທຳລາຍ ມາຈັບເອົາລູກເອົາຫຼານ ໄປຂ້າໄປແກງແດ່ ໄປປາດເອົາເຄື່ອງໃນແດ່ ແລ້ວມັນກໍເປັນຈັ່ງຊັ້ນ. ຄົນຈີນ ເພາະວ່າພໍ່ແມ່ພີ່ນ້ອງຄືຊິບໍ່ເຂົ້າໃຈວ່າປະເທດຈີນແດງນັ້ນນະ ເຂົາເຮັດຫຍັງກັບນັກໂທດທີ່ວ່າໜັກໆ 10 ປີ 20 ປີ 30 ປີ ທີ່ເຂົາປະຫານນັ້ນນະ ເຂົາເອົາປະຫານແລ້ວ ເຂົາກໍເອົາຕັບ ເອົາປອດ ເອົາໄຂ່ຫຼັງນັ້ນມາຂາຍເປັນສິນຄ້າ ພໍ່ແມ່ພີ່ນ້ອງ. ນັ້ນແຫຼະ ພໍ່ແມ່ພີ່ນ້ອງ ຂໍໃຫ້ເຂົ້າໃຈໂຕນີ້ ອັນນີ້ແມ່ນເລື່ອງຈິງແທ້ໆເດ້ ຂ້າພະເຈົ້າກໍຮູ້. ຂໍໃຫ້ພໍ່ແມ່ພີ່ນ້ອງນັ້ນເຂົ້າໃຈວ່າ ເຫັນບໍ່ ເສດຖະກິດດຽວນີ້ດາວລົງໄປ ດາວລົງໄປ ເງິນນີ້ກໍແກ້ໄຂບໍ່ໄດ້ ບັກທອງລຸນມັນວ່າຊິແກ້ໄຂໃຫ້ ຕັ້ງແຕ່ປີກາຍປີກ່ອນພຸ້ນ ໃຫ້ລາວນີ້ມີຄວາມຈະເລີນ ໝົດໜີ້ໝົດສິນ ແຕ່ລະໝູ່ບ້ານຈະໃຫ້ມີການພັດທະນາ ເຫັນບໍ່? ມັນເຮັດໄດ້ຄືຄົນເວົ້າບໍ່ລະ? ສາມເທື່ອສີ່ເທື່ອ ມັນວ່າຊິໃຫ້ລາວຈະເລີນ ຊິໃຫ້ລາວຈະເລີນ ບໍ່ມີໜີ້ມີສິນ. ບັດນີ້ພໍ່ແມ່ພີ່ນ້ອງຄົງຈະເຂົ້າໃຈແລ້ວເນາະ ຄົງຊິຫູແຈ້ງຕາສະຫວ່າງກ່ຽວກັບເສດຖະກິດໄຟຟ້ານີ້ນະ ພໍ່ແມ່ພີ່ນ້ອງກໍຍັງຊິໄດ້ເສຍໄຟຟ້າໄປອີກ 3 ປີ 4 ປີໃດ໋ ແຕ່ລະເດືອນ ແຕ່ລະເດືອນຂຶ້ນເອົາ ຂຶ້ນເອົາ ຍ້ອນຫຍັງ? ເຫດຜົນຫຍັງ? ພໍ່ແມ່ພີ່ນ້ອງຫຼາຍທ່ານຫຼາຍຄົນກໍຊິບໍ່ເຂົ້າໃຈ ພໍ່ແມ່ພີ່ນ້ອງຢູ່ທາງປະເທດລາວນີ້ຄືຊິບໍ່ເຂົ້າໃຈດອກ ເພາະວ່າຂ່າວນີ້ມັນຂ່າວປິດລັບ. ຂ້າພະເຈົ້າຊິບອກໃຫ້ລະອຽດ ລັດຖະບານລາວ ຫຼືວ່າ ສປປ ລາວນັ້ນ ອັນພວກທ່ານທີ່ຍົກຍ້ອງວ່າມີຄວາມຮູ້ຄວາມສະຫຼາດສ່ອງໃສນັ້ນ ມີປັນຍານັ້ນ ສ້າງເຂື່ອນມາເປັນຮ້ອຍໆເຂື່ອນນະ ມັນບໍ່ແມ່ນເຂື່ອນຂອງລັດຖະບານລາວ ເພາະວ່າໄດ້ຂາຍດິນໃຫ້ເຂົາຊື່ໆ 30 ເປີເຊັນ ຫຸ້ນສ່ວນປາກຊື່ໆ ເຂົາເປັນຫຸ້ນສ່ວນ 70 80 ເປີເຊັນ ເພາະສະນັ້ນ ເຂົາເປັນເຈົ້າຂອງເຂື່ອນ ເຂົາລົງທຶນແລ້ວ ເຂົາກໍຢາກໄດ້ທຶນເຂົາຄືນ ຢືມເງິນເຂົາໄປແລ້ວ ກໍໄປຂໍໂທດໜ້ອຍ ຂ້າພະເຈົ້າຢາກລົງແຮງໜ້ອຍນີ້ ທ່ານ ດຣ. ປະລິດ ເຊີນເລີຍ ເຊີນເລີຍ ເອົາເຕັມທີ່ ເອົາໄປກິນໄປແດກ ເອົາໄປຍັດໃສ່ຖົງມັນໝົດ ມັນບໍ່ເອົາໄປພັດທະນາ ບໍ່ສ້າງສາຮອດຖະໜົນຫົນທາງ. President Trump ເພິ່ນກໍຍັງເວົ້າຊີ້ໜ້າໃຫ້ເດ້ ເພິ່ນກໍຍັງວ່າ ບັກທອງລຸນ ລັດຖະບານລາວ Prime Minister ລາວ ລາວກໍຍັງເວົ້າໃຫ້ເດ້ ເອົາເງິນໃຫ້ໄປແລ້ວ ໄປຊ່ວຍສ້າງສາພັດທະນາ ສ້າງຖະໜົນຫົນທາງ ກໍຍັງເປັນຂຸມເປັນບໍ່ຢູ່ ຢ່າເອົາໄປຍັດໃສ່ຖົງ ເພິ່ນກໍຍັງວ່າເດ້ President Trump ເພິ່ນກໍຍັງຊີ້ໄປໃຫ້ນີ້ ເພາະວ່າພີ່ນ້ອງຄົງຊິເຂົ້າໃຈ ນັ້ນແຫຼະຄືການຄໍຣັບຊັນ ເຂົາຈະຄ່ອຍຮັ່ງຄ່ອຍມີເຮືອນຫຼັງໃຫຍ່ ພໍ່ແມ່ພີ່ນ້ອງ ມີລົດຫຼາຍຄັນ ແລ້ວກໍໄປຢືມປະເທດໄທນັ້ນແດ່ ໄທກໍຊ່ອຍເຫຼືອເທື່ອລະ 40-50 ລ້ານບາດ ຊ່ອຍສ້າງຖະໜົນຫົນທາງນັ້ນນະ ກໍຍັງລືມບຸນຄຸນເຂົາເຈົ້າ ພໍ່ແມ່ພີ່ນ້ອງ. ຊ້ຳບໍ່ໜຳກໍວ່າງສອງສາມມື້ ຫວ່າງທິດແລ້ວ ແຕ່ແລ່ນໄປຂໍເງິນເຂົາອີກເດ້ ໄປຢືມເງິນເຂົາ ເຂົາບໍ່ໃຫ້ ເຂົາກໍເອົາຄ່າໄຟຟ້າຂຶ້ນ ເພາະວ່າເຂົາເອົາໜີ້ເຂົາເດ້ ເຂົາລົງທຶນໄປຫຼາຍຮ້ອຍລ້ານພັນລ້ານແລ້ວ ບໍ່ໃຊ້ເຂົາດອກ ບໍ່ໃຊ້ຕົ້ນກໍບໍ່ໃຊ້ ແມ່ນຜູ້ໃດລະຮັບຊະຕາກຳໃຊ້ໜີ້ໃຫ້ລັດຖະບານ ທ່ານ ດຣ. ປະລິດ ພໍ່ແມ່ພີ່ນ້ອງ ທ່ານຜູ້ຊົມຜູ້ຟັງ ມັນກໍແມ່ນປະຊາຊົນຜູ້ທີ່ໄປບໍ່ໄດ້ຫັ້ນແຫຼະ ໜີບໍ່ໄດ້ ຜູ້ທຸກຜູ້ຍາກ ຜູ້ຂາຍອັນໝາກຫັກ ຫັກໜໍ່ໄມ້ໜໍ່ໜຶ່ງ ຜັກສາມສີ່ຫໍ່ໄປຂາຍ ນັ່ງນັ້ນກໍເກັບພາສີເຂົາອີກ ທະຫານຕຳຫຼວດກໍເກັບພາສີເຂົາອີກ ເງິນເດືອນຍັງບໍ່ຮອດ 2 ລ້ານດອນກີບ ໄປເສຍຄ່າໄຟແລ້ວເປັນລ້ານແລ້ວ ດຽວນີ້ແຕ່ລະເດືອນ ຈັກໜ້ອຍປີໜ້າດຽວຮອດເປັນລ້ານ 2 ລ້ານກີບແລ້ວ ຊິເອົາຫຍັງໄປກິນໄປໃຊ້ ລູກສາມຄົນສີ່ຄົນ ຊິເອົາຫຍັງຊື້ເຂົ້າກິນ ກໍເລີຍຢາກຖາມແດ່ ແລ້ວຕໍ່ໄປນີ້ ປີໜ້ານີ້ ຖ້າຈີນບໍ່ໃຫ້ນ້ຳມັນ ຊ່ອຍເຫຼືອນ້ຳມັນ ນ້ຳມັນລົດຫັ້ນ ກໍຕ້ອງໝົດອີກ ກໍຕ້ອງໄປຂໍຈີນອີກ ໃຫ້ຊ່ອຍເຫຼືອນ້ຳມັນອີກ ເຂົາກໍຕ້ອງເອົາໜີ້ມາໂປະອີກ ເຂົາກໍຕ້ອງມາສຳຫຼວດເອົາບໍ່ຄຳ ບໍ່ເງິນ ບ່ອນໃດ ບ່ອນໃດອີກ ມາເຈາະເອົາອີກ ຈະຄ່ອຍເອົາໄປຄ້ຳປະກັນເຂົາ ເຂົາຈະຄ່ອຍຊິຊ່ອຍເຫຼືອນ້ຳມັນມາອີກ ທ່ານ ດຣ. ປະລິດ ອັນນີ້ແຫຼະ ພໍ່ແມ່ພີ່ນ້ອງ ຂໍໃຫ້ມື່ນຫູມື່ນຕາໄດ້ແລ້ວ ແລ້ວກໍຂ້າພະເຈົ້າຈະຂໍຝາກໃຫ້ນັກຮົບເກົ່ານີ້ນະ ທີ່ທ່ານນາຍພົນອັນໃຫຍ່ເຮົາເວົ້າເມື່ອກີ້ ເພິ່ນຖະແຫຼງການອອກມາວ່າ ນັກຮົບເກົ່າຫັ້ນ ພາກໃຕ້ນັ້ນນະ ຕັ້ງແຕ່ສະຫວັນນະເຂດ ຄຳໝອກຄຳມ່ວນ ຈົນຮອດພຸ້ນ ຈຳປາສັກ ກໍຂໍໃຫ້ມີອົກມີໃຈເຂົ້າມາຮ່ວມກັນ ແລະ ລຸກຂຶ້ນຕໍ່ສູ້ໄດ້ແລ້ວ ມັນ 50 ປີແລ້ວ ໄດ້ຢູ່ໃນສະພາ ສສ ສວ ຂ້າພະເຈົ້າຂໍຝາກໃຫ້ໄປຕິດຕໍ່ກັນໄປ ສົ່ງກັນໄປ ແຊກັນໄປວ່າ ທ່ານເຮັດວຽກໃຫ້ໂຈນ 50 ປີມາແລ້ວ ນັບຕັ້ງແຕ່ວັນທີ 2 ທັນວາມາແລ້ວນັ້ນ ເຂົາຫັກຫຼັງ ເຂົາກະບົດຕໍ່ສັນຍາ ອະນຸສັນຍາ 18 ຂໍ້ມາແລ້ວນັ້ນ ມັນໄດ້ສິ່ງຫຍັງດີຂຶ້ນແດ່? ຂ້າພະເຈົ້າຢາກຖາມໄປ ຖາມພວກທ່ານ ແລ້ວກໍຖາມທ່ານອີກວ່າ ພວກທ່ານເຫັນຫຍັງເກີດຂຶ້ນ ສິ່ງມັນດີໆນັ້ນ ມີແຕ່ຄວາມຈິບຫາຍວາຍວອດ ເອົາທາງລົດໄຟມາກໍເອົາໜີ້ມາໂປະ ເຂົາສ້າງນັ້ນສ້າງນີ້ໃຫ້ກໍເອົາໜີ້ມາໂປະ ຊ້ຳບໍ່ໜຳເຂົາໄປສ້າງອັນນະ ເຂື່ອນໄຟຟ້າອີກເປັນຮ້ອຍໆເຂື່ອນກໍເອົາໜີ້ມາໂປະ ຊ້ຳບໍ່ໜຳກໍໃຫ້ລັດ ໃຫ້ປະຊາຊົນໃຊ້ໜີ້ອີກ ເກັບພາສີຂຶ້ນຄ່າໄຟຄ່າເຟອີກ ພໍ່ແມ່ພີ່ນ້ອງ. ນີ້ແຫຼະພໍ່ແມ່ພີ່ນ້ອງ ມີແຕ່ຄວາມຈິບຫາຍວາຍວອດເຂົ້າມາ 50 ປີແລ້ວ. ເພາະສະນັ້ນ ມື່ນຫູມື່ນຕາໄດ້ແລ້ວ ລຸກຂຶ້ນໄດ້ແລ້ວ ຄືທ່ານນາຍພົນໃຫຍ່ເຮົາເວົ້າແລ້ວ ນາຍພົນຄຳຜຸຍ ສົມມະລາດ ລຸກຂຶ້ນໄດ້ແລ້ວ. ເຮົາກໍມີຕີນ ເຮົາກໍມີມື. ຈີນມັນມາຢູ່ຫັ້ນ ມັນມາຂົ່ມເຫງ ມາເຕັງເຕັກ ມັນຢາກໄດ້ຫຍັງມັນເອົາ ມັນຢາກຕີ ຢາກຂ້າເອົາ ຍາດດິນຍາດດອນ ເພາະວ່າລັດຖະບານໃຫ້ທ້າຍມັນ. ລັດຖະບານນັ້ນ ແລ້ວມັນບໍ່ແມ່ນລັດຖະບານທີ່ຖືກຕ້ອງຕາມກົດໝາຍ. ຂ້າພະເຈົ້າຍັງເວົ້າເລີຍ ພວກນີ້ມັນອອກມາຈາກຖ້ຳຈາກປ່າ ມັນເປັນໂຈນ ມັນເປັນຜູ້ຮ້າຍ. ເພາະສະນັ້ນ ພວກທ່ານເຮັດວຽກ ເຮັດວຽກໃຫ້ໂຈນ ເຮັດວຽກໃຫ້ຜູ້ຮ້າຍ ແລ້ວມັນຈະມີຄວາມຜິດ. ມັນເປັນການຂົ່ມເຫງເຕັງເຕັງປະຊາຊົນກັນເອງ ຂ້າປະຊາຊົນກັນເອງ. ການສຶກສາກໍບໍ່ມີແລ້ວ ມືດແປດດ້ານແລ້ວ ພໍ່ແມ່ພີ່ນ້ອງ. ອະນາຄົດຂອງລູກຫຼານເຮົານະ ຈົນແຕກໜີໄປຢູ່ເມືອງໄທເປັນລ້ານ 2 ລ້ານ 3 ລ້ານແລ້ວ. ແມ່ນແລ້ວ ກໍມາບໍ່ໄດ້ ຄັນມາແລ້ວກໍບໍ່ມີວຽກເຮັດງານທຳ ທຸກ ແລ້ວມັນຖືກເກັບພາສີເຖື່ອນອີກ ນຳໄຮ່ນຳນາອີກ. ກໍຂໍໃຫ້ພໍ່ແມ່ພີ່ນ້ອງນັ້ນມີອົກມີໃຈ ຕື່ນຂຶ້ນ ລຸກຂຶ້ນ ກຳມີດກຳພ້າ ຄືທ່ານນາຍພົນໃຫຍ່ເຮົາວ່ານັ້ນ ຕໍ່ສູ້ເອົາປະເທດຊາດບ້ານເມືອງ ອະທິປະໄຕກັບຄືນມາ ເອົາຄືນແຜ່ນດິນເຮົາກັບຄືນມາ ສ້າງຄວາມປອງດອງສາມັກຄີກັນຂຶ້ນ. ຕຳຫຼວດ ທະຫານ ນັກຮົບເກົ່າເຮົາຄືກັນ ໃຫ້ເຂົ້າມາຫາກັນ ມາເປັນຕັ້ງລັດຖະບານຮ່ວມກັນກັບຟຣີລາວກັບເວີເມັນ ຂ້າພະເຈົ້າວ່າຈະດີທີ່ສຸດ ແມ່ນບໍ່ທ່ານ ດຣ. ປາລີ? ຖືກຕ້ອງ. ເພາະວ່າເຮົານີ້ເປັນລັດຖະບານແລ້ວ ຖືກຕ້ອງແລ້ວ ຖືກຕ້ອງຕາມກົດໝາຍ ມີລາຍສອກລາຍເຊັນ ເສຍພາສີຢ່າງຄັກແນ່ແລ້ວ. ທ່ານ ດຣ. ປາລີ ເພິ່ນຈະໄດ້ຖະແຫຼງການໃຫ້ພໍ່ແມ່ພີ່ນ້ອງຟັງທຸກສິ່ງທຸກຢ່າງຈົນລະອຽດຈິບແລ້ວ ແຕ່ລະຄັ້ງລະຄັ້ງລະຄັ້ງ ຂ້າພະເຈົ້າຟັງແລ້ວກໍລະອຽດດີ ກໍຂໍສະໜັບສະໜູນດີຫຼາຍ. ການຖະແຫຼງການຂອງທ່ານມື້ນີ້ກໍຄືກັນ ລະອຽດຈິບເລີຍ ພໍ່ແມ່ພີ່ນ້ອງ. ກໍຂໍຢ່າເສຍເວລາເທາະ ເຂົ້າມາຫາກັນ. ສ່ວນທີ່ມັນຜ່ານມາ 40-50 ປີນະ ມັນບໍ່ໄດ້ຜົນແລ້ວ ກໍຄືເພິ່ນເວົ້າຫັ້ນແຫຼະ ທະຫານກ້ານັ້ນເປັນຕົວຢືນ ເປັນຟຣີລາວກັບເວີເມັນ ເປັນລັດຖະບານພັກທີ່ຖືກຕ້ອງຕາມກົດໝາຍຂອງສະຫະລັດອາເມລິກາແລ້ວ. ເພາະສະນັ້ນ ຂໍໃຫ້ພໍ່ແມ່ພີ່ນ້ອງນັ້ນເຂົ້າມາຮ່ວມກັນ ສາມັກຄີຊາດ ປອງດອງຊາດຮ່ວມກັນ ພັກເລັກພັກນ້ອຍນັ້ນ ມັນຈະມີກຳລັງໃນການຕໍ່ສູ້ ໃນດ້ານການເມືອງ ໃນດ້ານກຳລັງ ໃນດ້ານຫຍັງກໍແລ້ວແຕ່ເນາະ. ເອົາ ຂໍຂອບອົກຂອບໃຈທ່ານ ດຣ. ປາລີ ຫຼາຍໆ. ບາຍບາຍ. ເຈົ້າ ຂອບໃຈນຳທ່ານແມ່ໂຂງ ສີສັດຕະນາກ ຂອບໃຈຫຼາຍໆທ່ານ. ນີ້ກໍເປັນສຽງໜຶ່ງທີ່ອອກມາຮຽກຮ້ອງເຖິງພໍ່ແມ່ພີ່ນ້ອງປະຊາຊົນຄົນລາວໃນ ແລະ ນອກປະເທດໃຫ້ຕື່ນຕົວ. ເຂົາບໍ່ຕື່ນຕົວນີ້ເພາະເປັນຫຍັງ? ເປັນຫຍັງຈຶ່ງບໍ່ຢາກໃຫ້ຕື່ນຕົວ? ເພາະລາວນີ້ຖືກຍ່ຳຍີ ກຽດ ແລະ ສັກສີຄົນລາວບໍ່ມີເລີຍປັດຈຸບັນນີ້. ຖືກຄົນຕ່າງຊາດ ກໍຄືເພື່ອນບ້ານນັ້ນລະ ເພື່ອນບ້ານກໍຄືເຈັກແກ້ວຊຸດໃຫຍ່ທີ່ເຂົ້າໄປຮຸກຮານສິດ ແລະ ອະທິປະໄຕຄົນລາວ ປະຊາຊົນລາວ ເຊິ່ງລັດຖະບານລະເຫຼີງ ລັດຖະບານບໍ່ໃຫ້ການຄຸ້ມຄອງ. ລັດຖະບານ ສປປ ລາວ ບໍ່ໄດ້ໃຫ້ການຄຸ້ມຄອງປະຊາຊົນລາວ. ລັດຖະບານ ສປປ ລາວ ໃຫ້ການຄຸ້ມຄອງແກ້ວ ແລະ ເຈັກ ໄດ້ເຮັດຖືກຕ້ອງຕາມກົດໝາຍຂອງ ສປປ ລາວ ຈະຍຶດເອົາດິນດອນຕອນຫຍ້າຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວກໍຖືກກົດໝາຍ ຈະຈັບເອົາເດັກເລັກນ້ອຍນຳແຄມທາງຫົນທາງ ນຳກາງບ້ານກາງເມືອງ ລັກເອົາຂຶ້ນລົດໄປຂາຍ ກໍຖືກຕ້ອງຕາມກົດໝາຍ. ສປປ ລາວ ລັດຖະບານ ສປປ ລາວ ບໍ່ເຄີຍອອກມາປົກປ້ອງປະຊາຊົນ ບໍ່ເຄີຍອອກມາປົກປ້ອງປະຊາຊົນ. ດັ່ງນັ້ນລະ ທະຫານ ຕຳຫຼວດຂອງ ສປປ ລາວ ນັ້ນນະ ຜູ້ທີ່ມີອຳນາດຕ່ຳລົງມາຈາກລັດຖະບານ ຈາກພັກ ແລະ ລັດນັ້ນນະ ຄວນຈະໃຫ້ຄວາມຄຸ້ມຄອງ ການຄຸ້ມຄອງກັບພໍ່ແມ່ພີ່ນ້ອງປະຊາຊົນຄົນລາວ. ຖ້າລັດຖະບານບໍ່ຍອມປະຕິບັດ ຖ້າລັດຖະບານບໍ່ອອກຄຳສັ່ງ ພວກສະຫາຍເອງເປັນເຈົ້າໜ້າທີ່ທ້ອງຖິ່ນ ຄວນຈະອອກມາປົກປ້ອງປະຊາຊົນ ເອົາຢູ່ຂ້າງປະຊາຊົນ. ພີ່ນ້ອງ ເບິດໃນປະເທດລາວນັ້ນນະ ຂ້າພະເຈົ້າບໍ່ເວົ້າແຕ່ໃນທ້ອງຖິ່ນ ເບິດໃນປະເທດລາວນັ້ນ ຕຳຫຼວດທະຫານນີ້ອອກມາປົກປ້ອງປະຊາຊົນ ຕາຍເປັນຕາຍ. ຕ້ອງອອກ ຕ້ອງສະແດງຄວາມກ້າ ສະແດງຄວາມຫານ ແລະ ສະແດງຄວາມຄັດຄ້ານກັບພັກ ແລະ ລັດ ນະໂຍບາຍຂອງພັກ ແລະ ລັດ ເພາະພັກ ແລະ ລັດບໍ່ໄດ້ຈ່າຍເງິນພວກທ່ານ ລັດຖະບານບໍ່ໄດ້ຈ່າຍເງິນເດືອນພວກທ່ານ ແມ່ນປະຊາຊົນເປັນຜູ້ຈ່າຍເງິນພວກທ່ານ. ຄັນພວກທ່ານຍັງເອົາແຕ່ຄວາມກົວຄວາມຢ້ານມາເປັນຫຼັກ, ມື້ໜຶ່ງມັນກໍຈະຖືກຄອບຄົວພວກທ່ານ, ມັນຈະເຖິງຄອບຄົວພວກທ່ານເອງ. ສຸດທ້າຍກໍບໍ່ມີໃຜປົກປ້ອງພວກທ່ານ, ປະຊາຊົນກໍປົກປ້ອງພວກທ່ານບໍ່ໄດ້, ທ່ານເອງກໍປົກປ້ອງທ່ານເອງບໍ່ໄດ້, ທຸກຄົນກໍຢູ່ໃນຄວາມຕາຍ. ແຕ່ດັ່ງນັ້ນລະ ການຕໍ່ສູ້ຢູ່ຕ່າງປະເທດນີ້ມັນຈຶ່ງຢຸດບໍ່ໄດ້, ມັນຈຶ່ງເຊົາບໍ່ໄດ້, ເພາະການເຄື່ອນໄຫວ ຫຼື ການຕໍ່ສູ້ຢູ່ໃນປະເທດລາວມັນບໍ່ເກີດ, ມັນບໍ່ມີ. ມີແຕ່ການຮ້ອງໂຮ, ມີແຕ່ການຮຽກຮ້ອງການຊ່ວຍເຫຼືອ, ມີແຕ່ຮ້ອງໂຮຄວາມເຈັບປວດ ທີ່ຖືກລັດຖະບານກົດຂີ່ຂົ່ມເຫງ, ຖືກລັດຖະບານບໍ່ໃຫ້ການຄຸ້ມຄອງ, ຖືກລັດຖະບານຂູດຮີດ, ແຕ່ກໍບໍ່ສາມາດຈະແກ້ໄຂບັນຫາເລື່ອງນີ້ໄດ້ມາເຖິງ 50 ປີແລ້ວ. ຈຶ່ງພາໃຫ້ຄົນລາວນອກນີ້ເຫັນ ແລ້ວກໍມີແນວຄິດຢາກປົກປ້ອງພີ່ນ້ອງປະຊາຊົນຄົນລາວໃນປະເທດ ທັງປະເທດ. ເຮົາຈຶ່ງສູ້ ສູ້ກັນມາໃນ 50 ປີ, ຫຼາຍກຸ່ມຫຼາຍພັກທີ່ເຮັດກັນມາທຸກວັນນີ້ ກໍເພື່ອຫຍັງ? ກໍເພື່ອຜົນປະໂຫຍດຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວຢູ່ໃນປະເທດ. ພວກເຮົາເສຍສະຫຼະເງິນຄຳ ແລະ ເສຍເວລາ ແລະ ເວລາ ເພື່ອຕໍ່ຕ້ານກັບລັດທິທີ່ບໍ່ເປັນທຳຂອງ ສປປ ລາວ ນັ້ນ ທຸກວັນນີ້. ຢາກໃຫ້ພໍ່ແມ່ພີ່ນ້ອງຄິດເຖິງຄວາມດີຂອງພວກເຮົາ. ຢ່າໄປນຳເອົາຄວາມເວົ້າຂອງພວກພັກ ແລະ ລັດຂອງ ສປປ ລາວ ນັ້ນ ຜູ້ນຳນັ້ນ ມາເຂົ້າໃນຈິດໃນໃຈໄວ້. ພວກເຮົານີ້ຄືຄົນດີ, ພັກ ແລະ ລັດນັ້ນຄືຄົນບໍ່ດີ, ຄືຄົນຊົ່ວ ທີ່ຂາຍຊາດຂາຍປະຊາຊົນກິນ. ແລະ ໃຫ້ຈົດຈຳວ່າລາວຂົວນີ້ເປັນລາວທີ່ດີ, ມີຄຸນນະທຳ. ລາວຢູ່ນອກປະເທດນີ້ລາວດີ, ມີຄຸນນະທຳ ແລະ ຕ້ອງການຢາກແກ້ໄຂ ແລະ ຊ່ວຍເຫຼືອພີ່ນ້ອງປະຊາຊົນຄົນລາວທັງປະເທດ. ແຕ່ເຮົາຈະເຮັດເທົ່າທີ່ເຮົາມີຄວາມສາມາດ, ເທົ່າທີ່ເຮົາເຮັດໄດ້. ແຕ່ຕໍ່ໄປນີ້ ໃນລັດຖະບານ Free Lao Government ຂອງເຮົານີ້ ເຮົາມີການຂະຫຍັບຂະຫຍາຍ, ເຮົາມີການຂະຫຍັບຂະຫຍາຍຈາກລັດຖະບານທຳມະດາ, ລັດຖະບານໃນສະຫະລັດອາເມລິການີ້ ໂອເຄ ທີ່ຖືກຕ້ອງຕາມກົດໝາຍຂອງສະຫະລັດອາເມລິກາ ຄືລັດຖະບານ Free Lao Government ນີ້. ແຕ່ເຮົາສາມາດອອກທີວີໄດ້, ເຮົາສາມາດອອກແຄມເພນ ຫຼືວ່າການໂຄສະນາຫາສຽງ ເຜີຍແຜ່ນະໂຍບາຍໄດ້. ແຕ່ໃນຂັ້ນຕໍ່ໄປນີ້ ເຮົາອາດຈະຂະຫຍາຍການເມືອງເຮົານີ້ໄປເຖິງຂັ້ນລະດັບສາກົນ. ເຮົາຈະກ້າວໄປສູ່ລະດັບສາກົນ, ຊຶ່ງເຮົາສາມາດທີ່ຈະໄປທົ່ວປະເທດໄດ້ໃນໂລກນີ້, ທີ່ມີອົງການການຕໍ່ສູ້ເພື່ອຄວາມເປັນທຳ, ທີ່ມີອົງການການຕໍ່ສູ້ເພື່ອປະຊາທິປະໄຕ. ເຮົາສາມາດໄປໄດ້. ແຕ່ນີ້ຄືຄວາມພະຍາຍາມຂອງລັດຖະບານ Free Lao Government ໃນປັດຈຸບັນນີ້, ຈາກລັດຖະບານທ້ອງຖິ່ນໄປເປັນລັດຖະບານສາກົນ. ທີ່ເຮົາຍັງພະຍາຍາມ, ທີ່ຂ້າພະເຈົ້າ ແລະ ກະຄຸບທີມງານພະຍາຍາມຢູ່ໃນປັດຈຸບັນນີ້ ເພື່ອຈະກ້າວເຂົ້າໄປສູ່ລະດັບລັດຖະບານສາກົນ, ເພື່ອໃຫ້ມີອຳນາດໃນການຕໍ່ລອງກັບລັດ, ກັບພວກລັດຖະບານ ສປປ ລາວ. ພີ່ນ້ອງ, ຂ້າພະເຈົ້າເຄີຍຮຽກຮ້ອງໄປຫາລັດຖະບານສະຫະລັດອາເມລິການີ້ໃຫ້ sanction ໃຫ້ຄວ່ຳບາດການຊ່ວຍເຫຼືອປະເທດລາວ, ເພິ່ນກໍເຮັດຈົນໄດ້. ຕັ້ງແຕ່ສະໄໝ President Trump ຄັ້ງແລກຂຶ້ນມາ, ແຕ່ການຄວ່ຳບາດກໍນັບມື້ໜ້ອຍລົງ, ໜ້ອຍລົງ, ໜ້ອຍລົງ. ປັດຈຸບັນນີ້ບໍ່ມີເລີຍ, ບໍ່ມີການຊ່ວຍເຫຼືອລາວເລີຍ. ລາວຈຶ່ງເດືອດຮ້ອນ, ລັດຖະບານ ສປປ ລາວ ຈຶ່ງເດືອດຮ້ອນ, ຈຶ່ງກົ້ມໜ້າຄານເຂົ້າໄປຂໍເງິນປະເທດໄທ. ຄືທ່ານແມ່ໂຂງເວົ້າ, ຈຶ່ງກົ້ມໜ້າຄຸເຂົ່າຄານໄປຂໍທານນຳລັດຖະບານໄທ, ເຂົ້າໄປພົບພະບາດສົມເດັດພະເຈົ້າມະຫາຊີວິດ. ພີ່ນ້ອງ, ນັ້ນຄືຄວາມດ້ອຍຄ່າ, ນັ້ນຄືຄວາມດ້ອຍຄ່າຂອງລັດຖະບານ ສປປ ລາວ. ຟັງຄັກໆເດ້, ດ້ອຍຄ່າຂອງລັດຖະບານ ສປປ ລາວ ທີ່ເຄີຍໂຄສະນາວ່າຈະພັດທະນາປະເທດລາວຕັ້ງແຕ່ປີ 2020 ລາວຈະຈະເລີນ. ຂໍໃຫ້ພໍ່ແມ່ພີ່ນ້ອງປະຊາຊົນຄົນລາວຈົ່ງໝັ້ນໃຈໃນການນຳພາຂອງພັກ ແລະ ລັດອັນທີ່ສ່ອງໃສ. ປີ 2020 ລາວຈະຈະເລີນ ແລະ ກໍເວົ້າທ້າທາຍປະເທດໄທມາມາກມາຍຫຼາຍຂັ້ນຕອນ ວ່າຈະຈະເລີນກ້າວໜ້າ ກາຍຄວາມຈະເລີນຂອງປະເທດໄທໄປອີກ. ຈະເປັນຂາເປັນອັນນັ້ນ ຄວາມຈະເລີນຈະກາຍໜ້າ ແຊງໜ້າ ແຊງໜ້າປະເທດໄທໄປອີກ. ນັ້ນຄືການຂີ້ໂມ້ ຂີ້ຄຸຍ ຂີ້ຕົວະ ຄວາມຫຼອກລວງຂອງລັດຖະບານ ສປປ ລາວ. ແຕ່ ຈຶ່ງໄປເຊັນເອົາໜີ້ເອົາສິນມາສ້າງເຂື່ອນໄຟຟ້າມາກມາຍຫຼາຍຮ້ອຍກວ່າເຂື່ອນ. ນັ້ນຄືການເຊັນເອົາໜີ້ເຂົ້າມາໃນປະເທດລາວ. ເງິນແຄ່ແຕ່30%ນີ້ ມັນຊິກິນຫຍັງໄດ້ໃນການຂາຍໄຟຟ້າ? ພີ່ນ້ອງຄິດເບິ່ງ 30% ມັນຊິຈ່າຍຄ່າຫຍັງໄດ້ 30%? ແຕ່ຖ້າລັດຖະບານ ສປປ ລາວນີ້ ຫາກບໍ່ສໍ້ໂກງ, ຄຳວ່າ corruption ນະ corruption ນະ, ຖ້າລັດຖະບານລາວນີ້ບໍ່ສໍ້ໂກງ, ບໍ່ໂກງເອົາເງິນເອົາຄຳໃນ30%ນະ ເອົາມາລ້ຽງລັດຖະບານ, ເອົາມາລ້ຽງຂ້າລາຊະການລາວນັ້ນ ບໍ່ຮອດ3 ລ້ານຄົນ, ມັນກໍພໍຈຸ ພໍເຈົ້າ ພໍເຫຼືອ ພໍຄ້າງໄດ້ຢູ່ພີ່ນ້ອງ. ແຕ່ວ່າເງິນ30%ທີ່ໄດ້ມາຈາກຂາຍໄຟຟ້ານັ້ນ ລັດຖະບານລາວເອົາໄປເຂົ້າຖົງຈົນໝົດ, ປັນກັນກິນຈົນຮັ່ງຈົນມີ, ມີເຮືອນແມນຊັນ, ມີເຮືອນເສດຖີ, ມີເຮືອນພັນໆລ້ານໂດລາ, ມີລົດຫຼູຂີ່ແຕ່ລະຄົນລູກເຕົ້າ. ແຕ່ເງິນຊຸດນັ້ນມັນມາຈາກໃສ? ຄືການ corruption ການສໍ້ໂກງທຸກໆຕາງ ທຸກໆອັນທີ່ເກີດ ທີ່ວ່າຂາຍກິນໃນປະເທດລາວ. ແຕ່ດັ່ງນັ້ນແລ້ວ ເຮົາຈຶ່ງຢາກໃຫ້ພີ່ນ້ອງຄົນລາວ ຂ້າລາຊະການ ທະຫານ ຕຳຫຼວດ ທຸກຝ່າຍນັ້ນ ລຸກຂຶ້ນຮ່ວມກັບພວກເຮົາ, ລຸກຂຶ້ນຂັບໄລ່ພວກລັດຖະບານແກ້ວລາວນີ້ອອກຈາກອຳນາດການປົກຄອງ. ເມື່ອພວກທ່ານລຸກຂຶ້ນຕໍ່ຕ້ານກັບພວກນີ້ນີ້ ພວກທ່ານຕ້ອງມີສັນຍະລັກຂອງພວກທ່ານ, ຕ້ອງວ່າອອກມາອ້າງອີງວ່າທ່ານເປັນໃຜ ມາຈາກໃສ ຫຼືຕົວແທນຈັ່ງໃດ, ມັນຈຶ່ງຈະມີການຊ່ວຍເຫຼືອເຂົ້າໄປ. ສົມມຸດວ່າພວກຫວ້າແດງເຂົ້າຕີສາມບ້ານຢູ່ພູຜາໝົນນີ້ ເຂົາບໍ່ໄດ້ອ້າງຕົວວ່າເຂົາເປັນພັກການເມືອງພັກໃດພັກໜຶ່ງເລີຍ. ມັນເປັນການເຂົ້າມາຂັດແຍ່ງເລື່ອງອັນນ່າ ຢາເສບຕິດ, ແຕ່ເປັນຫຍັງຈະໄປຈັບເອົາໄທບ້ານເຂົານັ້ນ ສາມບ້ານນີ້ໄປຍິງຖິ້ມ? ເມື່ອເອົາໄປສອບຖາມເຂົາວ່າພວກເຂົາເຂົ້າມາວິທີໃດ, ເອົາຄວາມສອບຖາມເຫດການຕ່າງໆ ມັນບໍ່ສອບຖາມ ບໍ່ເຂົ້າບໍ່ອອກ, ຂ້າເຂົາຖິ້ມຫຼາຍໆສິບຄົນ. ພີ່ນ້ອງ, ສາມບ້ານນີ້ຈົນແຕກໜີ, ຈົນອົບພະຍົບໜີອອກຈາກບ້ານ ໄປຢູ່ນຳພວກຫວ້າແດງເບິດ. ເປັນຫຍັງຈະໄປຢູ່ນຳພວກຫວ້າແດງ? ກໍເພາະວ່າຢູ່ໃນບ້ານບໍ່ໄດ້, ເພາະພວກລາວແດງນີ້ມັນຈະຈັບໄປຂ້າຖິ້ມເບິດ, ມັນຈຳເປັນກໍຕ້ອງໄດ້ອົບພະຍົບໄປຢູ່ນຳພວກຫວ້າແດງ. ນີ້ແຫຼະ ຂ້າພະເຈົ້າເຄີຍເວົ້າຢູ່ວ່າ ໃນປະເທດລາວນັ້ນນະ ໃນແຂວງໜຶ່ງຂອງບໍ່ແກ້ວນີ້ນະ ມັນບໍ່ແມ່ນປະເທດລາວ, ມັນເປັນຂອງປະເທດເຈັກໄປແລ້ວ. 99 ປີ ຕໍ່ອີກ 99 ປີ ຕໍ່ອີກ 99 ປີ 300 400 ປີ 500 ປີ ມັນກໍກາຍເປັນເຈັກໄປທາງການ. ແຕ່ດຽວນີ້ມັນກໍກາຍເປັນເຈັກແລ້ວ, ເພາະທຸກຢ່າງພວກທ່ານຕ້ອງສັງເກດວ່າ ປ້າຍລົດກໍເປັນປ້າຍລົດຈີນ, ທຸກຢ່າງເປັນຈີນ, ຈ່າຍເງິນກໍແມ່ນຈີນ, ລັດສະຫະກອນກໍແມ່ນຈີນ, ຈີນຈົນໝົດ, ບໍ່ມີເງິນຄົນລາວ ແລ້ວກໍບໍ່ມີຄົນລາວ. ໃຫ້ເຂົ້າໃຈຈັ່ງຊັ້ນ, ທຸກຄົນກໍເຂົ້າໃຈຢູ່, ບໍ່ແມ່ນວ່າຂ້າພະເຈົ້າວ່າພວກທ່ານບໍ່ເຂົ້າໃຈ, ພວກທ່ານເຂົ້າໃຈກັນເບິດ, ແຕ່ພວກທ່ານບໍ່ມີຄວາມສາມາດທີ່ຈະໄປອອກໄອເດຍ, ອອກຄວາມຄິດ ຫຼືໄປຕໍ່ຕ້ານເຂົາໄດ້. ເຮົາກໍເຂົ້າໃຈຢູ່, ແຕ່ຢາກໃຫ້ພວກທ່ານຄິດໄວ້ວ່າ ມີມື້ໜຶ່ງພວກເຮົາກັບຄືນໄປ. ຖ້າພວກເຮົາກັບຄືນໄປຫາພວກທ່ານ, ພວກທ່ານຕ້ອງຄິດໄດ້ວ່າ ເຮົາໄປດີ, ເຮົາບໍ່ໄດ້ໄປປອງຮ້າຍພວກທ່ານ, ເຮົາໄປດີ, ໄປເພື່ອພັດທະນາສ້າງສາປະເທດຊາດບ້ານເມືອງ, ໄປຊ່ວຍເຫຼືອພວກທ່ານໃຫ້ພົ້ນອອກຈາກການກົດຂີ່ຂົ່ມເຫງຂອງລັດຖະບານ ສປປ ລາວ. ສະນັ້ນແລ້ວ ການຄືບໜ້າ, ການປ່ຽນແປງຂອງລັດຖະບານ Free Lao Government ໃນອະນາຄົດນີ້ ກໍຄືຈະຫຍັບຍ້າຍຊ້າຍສວຍຂຶ້ນມາໃນລະດັບຂອງສາກົນ ແລະ ເຮົາຈະໄປໄດ້ທຸກທ້ອງຖິ່ນຢູ່ໃນວົງການສາກົນ ໃນການຕອບໂຕ້ລັດຖະບານ ສປປ ລາວ ແລະ ເພື່ອບີບຄັ້ນໃຫ້ ສປປ ລາວ ນີ້ຕ້ອງຍອມຮັບໃນສົນທິສັນຍາວຽງຈັນ 1973 ນີ້ ແລະ ໃຫ້ຮື້ຟື້ນສົນທິສັນຍາວຽງຈັນນີ້ຂຶ້ນມາໃໝ່, ໃຫ້ມີລັດຖະບານສາກົນເຂົ້າໄປທາບທາມ ແລະ ກະມີການຈັດຕັ້ງໃຫ້ມີການເລືອກຕັ້ງແບບເສລີປະຊາທິປະໄຕ ເໝືອນກັບພະມ້າເຮັດ, ເໝືອນກັບຂະເໝນເຮັດ. ຖ້າພວກທ່ານຈຳໄດ້, ພະມ້າເຮັດກະແມ່ນນາງ ອອງຊານ ຊູຈີ ເປັນຝ່າຍຂວາ. ທີ່ລົງເລືອກຕັ້ງແບບ free and fair election ຢູ່ໃນພະມ້າ. ຄະແນນຂອງອອງຊານຊູຈີແລນສະໄລ 70 80 ເປີເຊັນ. ໂອເຄ ກະແມ່ນຢູ່ ກະໄດ້ມາຈາກໃສ? ໄດ້ມາຈາກອົງການສາກົນ. ແມ່ນອົງການສາກົນເປັນຜູ້ຢູ່ເບື້ອງຫຼັງຂອງທຸກຢ່າງທີ່ເກີດຂຶ້ນໃນພະມ້າ ແລະ ໃນຂະເໝນກໍເໝືອນກັນ ທີ່ແຊມ ຣັງສີເຂົ້າໄປເລືອກຕັ້ງແບບ free and fair election ແຕ່ໄດ້ ແລະ ກໍໄດ້ຄະແນນແລນສະໄລອີກ. ໃນສອງປະເທດນີ້ ພັກຄອມມູນິດນີ້ບໍ່ຍອມຮັບຄວາມຈິງ ຈຶ່ງເອົາທະຫານອອກມາຍຶດອຳນາດ. ແຕ່ພະມ້າຍັງມີອົງການສາກົນໜູນຫຼັງມາຕະຫຼອດ. ຂະເໝນບໍ່ມີອົງການສາກົນໜູນຫຼັງ ເພາະຂະເໝນບໍ່ຍອມຂໍເງິນຈາກອົງການສາກົນ. ຂະເໝນໄປເພິ່ງເຈັກບ່ອນດຽວ ໄປເພິ່ງໄຊນາບ່ອນດຽວ ບໍ່ຍອມຂໍເງິນຈາກສາກົນ. ຕ່າງກັບລາວ ຕ່າງກັບພະມ້າ. ລາວນີ້ຂໍເງິນອົງການສາກົນເຂົ້າໄປຈ່າຍເງິນ ປັດຈຸບັນອາເມລິກາບໍ່ໄດ້ຈ່າຍລະ ອາເມລິກາບໍ່ໄດ້ຈ່າຍໃຫ້ລາວແລ້ວ ແລະ ອົງການສາກົນນີ້ເປັນຜູ້ຈ່າຍໃຫ້ລາວໃນປັດຈຸບັນນີ້ ເປັນຜູ້ດູແລ ເປັນຜູ້ຈ່າຍເງິນໃຫ້ລາວນີ້ ປີໜຶ່ງຫຼາຍຮ້ອຍລ້ານ. ແຕ່ເມື່ອວ່າຖ້າເຮົາກ້າວຂຶ້ນໄປສູ່ລະບົບລັດຖະບານສາກົນປຶບ ເຮົາຈະຂໍໃຫ້ລັດຖະບານສາກົນຂອງ ອັນນ່າ ໃຫ້ຢຸດການຊ່ວຍເຫຼືອ ຫຼືວ່າ sanction ລາວ. ຖ້າເຮົາເປັນ member ຂອງເຂົາແລ້ວ ແນ່ນອນເຂົາກໍຕ້ອງນຳເອົາໄປພິຈາລະນາ. ພີ່ນ້ອງ sanction ລາວຈົນກວ່າວ່າລາວຈະເປີດປະເທດຮັບເຈລະຈາໂຮມລາວອີກຄັ້ງໃໝ່ ໂດຍຢືນຢູ່ໃນສົນທິສັນຍາວຽງຈັນນີ້ ເປັນໄປໄດ້ບໍ່? ເປັນໄປໄດ້. ຂ້າພະເຈົ້າບອກວ່າເປັນໄປໄດ້ ຖ້າພີ່ນ້ອງໃຫ້ການຮ່ວມມື ຖ້າພີ່ນ້ອງລາວນອກເຮົາໃຫ້ການຮ່ວມມື ມັນມີຂັ້ນມີຕອນ ມັນມີຂັ້ນມີຕອນໃນການຈະກ້າວໄປສູ່ລະດັບລັດຖະບານສາກົນ. ແຕ່ຂ້າພະເຈົ້າຈະບໍ່ເວົ້າຍ້ອນຄືນໜ້າຄືນຫຼັງ ຫຼືຈະບໍ່ບອກເຫດ ບໍ່ບອກຕົ້ນຕໍວ່າຈະໄປວິທີໃດມາວິທີໃດນັ້ນ ຂ້າພະເຈົ້າຈະຂໍເກັບເປັນຄວາມລັບໄວ້ສາກ່ອນ. ແຕ່ໃນໄລຍະນີ້ ຂ້າພະເຈົ້າພຽງໄດ້ວ່າແຕ່ວ່າ ເຮົາຕ້ອງການຕາມກົດລະບຽບ ຕາມກົດລະບຽບຂອງສາກົນນັ້ນ ທີ່ເພິ່ນຈະຊ່ອຍເຮົາເປັນລັດຖະບານສາກົນໄດ້ນັ້ນ ເພິ່ນຕ້ອງການຄົນ 75 ຄົນ 75 ຄົນ ແຕ່ໃນ 75 ຄົນນັ້ນຈະຕ້ອງອາຍຸຕ່ຳກວ່າ 65 ປີ. ອັນນີ້ສະເພາະແກ່ນສານຂອງລັດຖະບານ. ສ່ວນຜູ້ທີ່ອາຍຸເກີນກວ່າ 65 ປີນັ້ນເປັນສະມາຊິກຂອງລັດຖະບານ, ເປັນຜູ້ນຳ, ເປັນຜູ້ຢູ່ເບື້ອງຫຼັງໃຫ້ທີ່ປຶກສາ ຫຼືວ່າເຂົ້າເປັນສະມາຊິກຂອງລັດຖະບານ. ປະເທດໃດກໍມີຄືກັນ. ແຕ່ຜູ້ທີ່ເພິ່ນຢາກເຫັນວ່າຈະເປັນແຂ້ງເປັນຂາເຂັ້ມແຂງໃຫ້ອົງການສາກົນແທ້ໆນີ້ ຕ່ຳກວ່າ 65 ປີລົງໄປ, ເພາະເພິ່ນຢາກໃຫ້ອົງການໂຕທີ່ເຮົາກຳລັງຈະເຮັດນີ້ໃຫ້ມັນເຂັ້ມແຂງ ແລະ ຍືດເຍື້ອຍາວນານ ແລະ ມີປະສິດທິພາບ. ເຮົາຕ້ອງໃຫ້ຄວາມເຊື່ອໝັ້ນກັບເພິ່ນສາກ່ອນ, ເພິ່ນຈຶ່ງຈະອະນຸມັດໃຫ້ເຮົາເປັນລັດຖະບານສາກົນໄດ້. ຖ້າເຮົາຫາຄົນ 75 ຄົນນີ້ບໍ່ໄດ້, ມັນກໍບໍ່ເກີດ. ໂອເຄ ດັ່ງນັ້ນແລ້ວ ຄົນ 75 ຄົນນີ້ເຮົາຈະເອົາມາຈາກໃສ? ເຮົາກໍມີຫຼາຍອົງການ, ບໍ່ແມ່ນແຕ່ໃນອົງການຂອງ Free Lao Government. ເຮົາຈະຮຽກການປະຊຸມຈາກແຕ່ລະພັກການເມືອງ. ດຽວນີ້ຂ້າພະເຈົ້າກໍລົມມາແດ່ກໍສົມຄວນລະກັບຫຼາຍພັກການເມືອງຢູ່, ກໍເຂົ້າໃຈກັນຫຼາຍຢູ່, ແຕ່ແຕ່ລະຄົນນັ້ນອາຍຸເກີນກວ່າ 65 ປີໄປເບິດແລ້ວ. ຂ້າພະເຈົ້າກໍເກີນແລ້ວ 65 ປີ. ໂອເຄ ດັ່ງນັ້ນ ເຮົາຈະເອົາຄົນມາແຕ່ໃສ? ຂ້າພະເຈົ້າມີໄອເດຍວ່າ ຄົນທີ່ຈະເຂົ້າມາເປັນລັດຖະບານສາກົນໄດ້ ກໍແມ່ນລູກເຮົານີ້ລະ, ຫຼານເຮົານີ້ລະ, ຄອບຄົວເຮົານີ້ລະ, ແຕ່ລະຄົນ ໃນສາມເຫຼົ່າທະຫານກ້າ ແນ່ນອນຕ້ອງມີລູກມີເຕົ້າແຈກ ແລະກໍໃນກຸ່ມການເມືອງຕ່າງໆ ກໍຕ້ອງມີລູກມີຫຼານ. ເຮົາຕ້ອງເອົາລູກເອົາຫຼານຂອງນັກຕໍ່ສູ້ນີ້ເຂົ້າມາຫຼິ້ນການເມືອງນະ. ມັນຍາກບໍ່ ຫຼິ້ນການເມືອງ? ກໍບໍ່ຍາກ ເພາະເຮົາມີທີ່ປຶກສາຢູ່. ໃຜທີ່ປຶກສາ? ກໍຄືພວກທ່ານນັ້ນແຫຼະທີ່ປຶກສາ, ຂ້າພະເຈົ້າແຫຼະທີ່ປຶກສາ ໃຫ້ການແນະນຳ. ມັນກໍບໍ່ຍາກ ແຄ່ແຕ່ວ່າເວລາອົງການສາກົນໂລກຕ້ອງການຢາກໃຫ້ລັດຖະບານຂອງ Free Lao Government ນີ້ເຂົ້າໄປປະຊຸມນຳຢູ່ປະເທດນັ້ນຢູ່ປະເທດນີ້ ແລະເອົາ project ເອົາ proposal ເຂົ້າໄປ ເອົາອັນນັ້ນ ຄວາມເຫັນນະເຂົ້າໄປຢູ່ໃນກອງປະຊຸມນັ້ນ ຢູ່ເຂດໃດປະເທດໃດ ເຮົາກໍໄດ້ໄປ ແລະການໄປນັ້ນ ເຮົາບໍ່ໄດ້ເສຍເງິນເອງ. ເມື່ອໃດເຮົາໄດ້ເຂົ້າເປັນສະມາຊິກ, ເມື່ອໃດເຮົາໄດ້ເປັນລັດຖະບານສາກົນເຕັມຮ້ອຍ, ການເດີນທາງ, ການໃຊ້ຈ່າຍຕ່າງໆ ແມ່ນອົງການສາກົນເປັນຜູ້ຈ່າຍເບິດ. ເຮົາບໍ່ໄດ້ຈ່າຍ, ເຮົາມີແຕ່ສະຫຼະເວລາໄປເທົ່ານັ້ນ. ເອົາເລື່ອງລາວຂອງເຮົານີ້ແຫຼະໄປສະເໜີກັນ, ໄປສະເໜີຕໍ່ອົງການສາກົນນະ. ມັນເປັນແນວນັ້ນ, ລະບົບສາກົນນະ ມີອຳນາດອອກຄວາມຄິດຄວາມເຫັນໄດ້, ມີອຳນາດໃນການຕໍ່ລອງໄດ້, ເຊິ່ງຢູ່ນັ້ນນະກໍມີລັດຖະບານ ສປປ ລາວ ຄຽງບ່າຄຽງໄຫຼ່ຢູ່ກັບອົງການສາກົນນັ້ນ, ເຮົາກໍຈະໄດ້ປະເຊີນໜ້າກັນ, ຖົກຖຽງກັນຢູ່ໃນສະພາຂອງສາກົນນັ້ນ ເຕັມ 100 ເປີເຊັນ. ເຮົາມີຫຼັກຖານຫຼາຍກວ່າເຂົາ, ເຂົາບໍ່ມີຫຼັກຖານ, ເຂົາມີແຕ່ຄວາມຂີ້ຕົວະ. ເຂົາຂຽນມາແຕ່ບ້ານ ກັບພັກລັດແກ້ວຂຽນມາໃຫ້. ເຮົາໄປຫາເຂົາ, ເຮົາບໍ່ໄດ້ຂຽນ, ເຮົາຢູ່ໃນສະໝອງເຮົາເບິດລະ. ເຮົາມີແຕ່ຫຼັກຖານພະຍານເອົາໄປໃຫ້ເຂົາ. ນີ້ຄືຄວາມກ້າວໜ້າຂອງວິທີການການເມືອງ ຫຼືວ່າການຕໍ່ສູ້, ຖ້າຢາກອ່ານວ່າການຕໍ່ສູ້ກໍໄດ້. ແຕ່ຢາກໃຫ້ທາງພີ່ນ້ອງລາວຂອງພວກເຮົາ ຈະເປັນລັດຖະບານ ເປັນກຸ່ມກ້ອນການເມືອງໃດກໍຕາມ ຫຼືວ່າເປັນຄົນທຳມະດາທີ່ບໍ່ເຄີຍຫຼິ້ນການເມືອງກໍຕາມ, ຖ້າຫາກມີລູກມີຫຼານ ກໍໃຫ້ສົ່ງເຂົ້າມາ ມາຝຶກມາຮຽນນຳພວກເຮົາການເມືອງ, ເພາະປະເທດລາວນີ້ນະ ບໍ່ແມ່ນພວກຂ້າພະເຈົ້າຈະໄປປົກຄອງ. ເພາະເມື່ອເຖິງເວລາມາແລ້ວ ພວກຂ້າພະເຈົ້າກໍອາຍຸເກີນລະ 80 90 ຂຶ້ນໄປແລ້ວ ບໍ່ສາມາດຈະປົກຄອງໄດ້, ເຖົ້າແກ່ເກີນໄປ, ກໍຕ້ອງແມ່ນລູກແມ່ນຫຼານຂອງພວກເຮົາ ເປັນຜູ້ເຂົ້າໄປປົກຄອງປະເທດຊາດບ້ານເມືອງແທນພວກເຮົາ, ນຳເອົາຄວາມຈະເລີນເຂົ້າໄປສູ່ປະເທດຊາດບ້ານເມືອງ, ກໍແມ່ນລູກແມ່ນຫຼານຂອງພວກເຮົາ. ເຮົາເຮັດເພື່ອໃຜ? ເຮົາເຮັດເພື່ອເຍົາວະຊົນລຸ້ນໃໝ່. ເຮົາເຮັດເພື່ອລູກເພື່ອຫຼານຂອງລາວຂອງພວກເຮົາ, ເຮົາບໍ່ໄດ້ເຮັດເພື່ອຕົວເຮົາເອງນະ. ຢາກໃຫ້ທຸກຄົນເຂົ້າໃຈ. ຫຼາຍຄົນບໍ່ໄດ້ຄິດໄກປານນັ້ນ, ຄິດແຄ່ແຕ່ວ່າ ທະຫານກ້າເຮັດເພື່ອຕົວເອງ, Free Lao Government ເຮັດແຕ່ເພື່ອຕົວເອງ, ຫຼືວ່າກຸ່ມການເມືອງໃດກໍຕາມ ເຮັດເພື່ອເຂົາເອງ. No, ພວກທ່ານຕ້ອງຄິດໃຫ້ໄກໆກວ່ານັ້ນ, ປະເທດລາວຈຶ່ງຈະຈະເລີນ. ຄິດໃຫ້ມັນກວ້າງ, ຄິດໃຫ້ມັນໄກ. ມີລູກມີຫຼານ ມີພີ່ມີນ້ອງນຳເຂົ້າມາຫຼິ້ນການເມືອງ, ເພາະລັດຖະບານ Free Lao Government ນີ້ ທີ່ມີການນຳພາຈາກສາມເຫຼົ່າທະຫານກ້ານີ້, ເຮົາບໍ່ແມ່ນແຄ່ແຕ່ຈະມານັ່ງເວົ້ານັ່ງຄຸຍ, ເຮົາຄິດແຕ່ຊອກເສັ້ນທາງ ເພື່ອຂະຫຍັບຂະຫຍາຍການເມືອງຂອງພວກເຮົານີ້ ໃຫ້ມັນກວ້າງໄກ, ໃຫ້ມັນມີອຳນາດໃນການຕໍ່ລອງ, ໃຫ້ມີອຳນາດໃນການຜັກດັນ. ມັນຈະບໍ່ໃຊ້ເວລາ 5 ປີ 6 ປີ ຫຼື 2 ປີ 3 ປີ, ມັນໃຊ້ເວລາມານີ້ ທະຫານກ້ານີ້ 10 ປີລະ. ພີ່ນ້ອງ, ມັນບໍ່ງ່າຍ, ເຮັດຫຍັງມັນກໍບໍ່ງ່າຍ, ມັນຍາກ. ສະນັ້ນລະໃຫ້ເຂົ້າໃຈ, ຄັນເຂົ້າໃຈແລ້ວກໍເວົ້າຕໍ່ກັນໄປ. ເຈົ້າໄປຫາພີ່ຫານ້ອງບ່ອນນີ້ ເຈົ້າກໍເວົ້າກັບພີ່ກັບນ້ອງ, ພີ່ນ້ອງຜູ້ນີ້ກໍໄປເວົ້າຕໍ່ໆກັນໄປ, ເຜີຍແຜ່ນະໂຍບາຍຊ່ອຍກັນ ແລະກໍນຳເຂົ້າມາ. ຕໍ່ໄປຂ້າພະເຈົ້າຈະເຮັດຟອມໃໝ່, ແຕ່ຟອມຈະເປັນພາສາອັງກິດຂຶ້ນມາ, ແຕ່ລະຈະສົ່ງໃຫ້ທຸກໆຄອບຄົວ ແລະກະຢາຍໃຫ້ທຸກໆຄົນທີ່ສົນໃຈ ວ່າຊັ້ນຊະ, ທີ່ສົນໃຈເລື່ອງວຽກບ້ານການເມືອງ ເພື່ອນຳເອົາລູກເອົາຫຼານເຂົ້າມາ. ກ່ອນຈະເອົາລູກເອົາຫຼານເຂົ້າມານີ້ ທ່ານກໍຕ້ອງເຂົ້າມາເອງດ້ວຍ. ເພາະລູກຫຼານເຂົາບໍ່ຮູ້ການເມືອງ, ທ່ານຮູ້ການເມືອງ, ທ່ານກໍຕ້ອງເຂົ້າມາຢູ່ກັບລູກກັບຫຼານ ເພື່ອໃຫ້ລູກຫຼານນີ້ອົບອຸ່ນ ແລະ ກໍມີຄວາມໝັ້ນໃຈຂຶ້ນຕໍ່ໄປເນາະ. ນີ້ຄືວິທີການຂອງໜຶ່ງທີ່ພວກເຮົາໃນ Free Lao Government ນີ້ຍັງພະຍາຍາມທຸກວັນນີ້. ຖ້າທ່ານໃດສົນໃຈເນາະ ໂທຫາທ່ານນ້ຳແທ່ງ ເພາະວ່າພວກທ່ານມີເລກໂທລະສັບທ່ານນ້ຳແທ່ງ. ໂອເຄ ແລະ ຖ້າຕ້ອງການຂໍ້ມູນຫຼາຍກວ່ານັ້ນ ກໍເອົາໂທລະສັບຈາກທ່ານນ້ຳແທ່ງ ເລກໂທລະສັບຂອງຂ້າພະເຈົ້ານຳທ່ານນ້ຳແທ່ງ, ທ່ານນ້ຳແທ່ງຈະເອົາໃຫ້ທ່ານ, ທ່ານກໍໂທມາປຶກສາກັບຂ້າພະເຈົ້າໄດ້ເນາະ. ອັນນີ້ຄືຄວາມເປັນຄວາມຕາຍຂອງປະເທດຊາດບ້ານເມືອງ. ຖ້າເຮົາບໍ່ເລັ່ງບໍ່ລັດ, ຖ້າເຮົາບໍ່ຂ້ຽວບໍ່ຂອດ, ຖ້າເຮົາບໍ່ຊ່ວຍກັນ, ປະເທດລາວເຮົາກໍຕ້ອງຕາຍ. ຕາຍ. ຄັນວ່າຕາຍແລ້ວບໍ່ມີຊາດ. ພີ່ນ້ອງໃຫ້ເຂົ້າໃຈ. ຈຶ່ງວ່າທ່ານນາຍພົນຄຳຜຸຍ ສົມມາລາ ເພິ່ນຮຽກຮ້ອງໃຫ້ຄົນລາວເຮົາອອກມາ. ສຳຄັນແມ່ນລາວໃຕ້. ອັນນີ້ຕ້ອງຂໍໂທດນຳລາວເໜືອລາວກາງ. ພວກທ່ານເປັນລາວເໜືອ ພວກທ່ານກໍຮຽກຮ້ອງໃຫ້ລາວເໜືອອອກມາ. ພວກທ່ານຢູ່ລາວກາງກໍໃຫ້ພວກທ່ານຮ້ອງພາຍກາງອອກຂຶ້ນມາ. ເຮົາລາວໃຕ້ ເຮົາຢູ່ທາງໃຕ້ ເຮົາກໍຕ້ອງຮ້ອງຄົນທາງໃຕ້ອອກມາ. ບໍ່ແມ່ນຈຳແນກ. ເຮົາບໍ່ໄດ້ຈຳແນກ. ໂອເຄ ມັນຕ້ອງຊ່ອຍກັນຄົນລະປາກຄົນລະສຽງ. ຖ້າເຮົາບໍ່ຊ່ອຍກັນ ມັນກໍບໍ່ເກີດ. ຂໍຂອບອົກຂອບໃຈໃນມື້ນີ້. ຂອບອົກຂອບໃຈນຳທ່ານນາຍພົນຄຳຜຸຍ ສົມມາລາ, ຂອບໃຈນຳທ່ານນາຍໂຄງ ເຊຍສັດຕະນາກ ແລະ ກໍຂອບໃຈນຳທ່ານຜູ້ຊົມທຸກໆຄົນທີ່ໃຫ້ຄວາມຄິດຄວາມເຫັນ, ໃຫ້ຄວາມເຫັນມາໃນອອນລາຍ ຜ່ານທາງລາວເນັດທີວີ, ສ່ວນໃຫຍ່ແມ່ນຜ່ານທາງລາວເນັດທີວີເນາະ. ຈາກລາຍການຢູທູບທີ່ອອກມາຍ້ອງຍໍ ແລະ ໃຫ້ກຳລັງໃຈພວກເຮົາ. ຕ້ອງຂອບອົກຂອບໃຈນຳທຸກທ່ານ. ຂ້າພະເຈົ້າເຄີຍເວົ້າໄວ້ວ່າ ຂ້າພະເຈົ້າຈະບໍ່ຕອບ, ຂ້າພະເຈົ້າຂໍບໍ່ຕອບເນາະ, ແຕ່ຂ້າພະເຈົ້າອ່ານ, ຂ້າພະເຈົ້າອ່ານ, ຂ້າພະເຈົ້າເບິ່ງ, ຂ້າພະເຈົ້າມີກຳລັງໃຈຫຼາຍ. ດຽວນີ້ລາຍການຂອງພວກເຮົານີ້ ເບິ່ງຂຶ້ນມານີ້ເກືອບ 60,000 ກວ່າຄົນລະ. ໂອເຄ ມັນຈະເຂົ້າແສນລະໃນໄວໆນີ້ເນາະ. ສະນັ້ນແລ້ວ ຢ່າລືມກົດແຊກັນໄປ, ແຊກັນໄປ ໃຫ້ມັນເຜີຍແຜ່, ໃຫ້ມັນກວ້າງໄກ. ໂລກນີ້ ຖ້າລາວເຮົາຂາດໄປຈາກໂລກນີ້ນະ, ໂລກເຂົາຈະປະນາມຄົນລາວເຮົາ, ປະເທດເພື່ອນບ້ານເຮົາ ເຂົາຈະປະນາມຄົນລາວເຮົາ. ແຕ່ວ່າເຖິງຂັ້ນວ່າລາວຍັງມີລາວຢູ່ ເຂົາກໍຍັງປະນາມວ່າລາວຕາຂາວ, ລາວເຮັດຫຍັງບໍ່ເປັນ. ຄຳວ່າລາວຕາຂາວ ເຮັດຫຍັງບໍ່ເປັນ, ໄປຫາອາໄສແຕ່ຄົນອື່ນ, ໄປຫາຂໍແຕ່ຄົນອື່ນ, ເຮັດເອງບໍ່ເປັນ. ຄຳວ່າລາວຕາຂາວ. ໂອເຄ ຖ້າບໍ່ຢາກໃຫ້ເຂົາປະນາມວ່າລາວຕາຂາວ, ພວກເຮົາກໍຕ້ອງເຮັດກັນເອງເປັນນະ. ເອົາ ໂອເຄ ຂອບອົກຂອບໃຈ, ພົບກັນໃໝ່ໃນອາທິດໜ້າ.